ລ້ວເດີ. ໂອ້ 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 ທະນາຄານນະໂຍບາຍ ທ່ານທັງຫຼາຍຈຳໄວ້ນາ ປ່ຽນເປັນທະນາຄານພັດທະນາຊົນນະບົດທຸກແຫ່ງຫົນ ບໍລິການຮອບດ້ານສ້າງສາ ຊ່ວຍປະຊາໃຫ້ໄດ້ທຸກຄົນ ໃຫ້ພົ້ນຈາກຄຳວ່າຈົນ ທຸກເຜົ່າຊົນໃຫ້ຢູ່ດີມີແຮງ ພື້ນຖານບ້ານເມືອງຮອດແຂວງ ເຮົາຂໍເບິ່ງແຍງຕອບສະໜອງດ້ານການເງິນ ທະນາຄານພັດທະນາ. ທ່ານຍິງ ທ່ານຊາຍທີ່ເຄົາລົບ ແລະ ນັບຖືຢ່າງສູງ. ເຈົ້າ, ພ້ອມນີ້ກໍຕ້ອງຂໍສະບາຍດີ ແລະ ຂໍສະແດງຄວາມຍິນດີຕ້ອນຮັບທ່ານຜູ້ຊົມທາງບ້ານທີ່ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດພິທີເປີດທະນາຄານພັດທະນາຊົນນະບົດຂອງພວກເຮົາ ທີ່ພັດຕາຄານເຊັນພີລາ ຮໍຊີ ຜ່ານທາງໂທລະພາບແຫ່ງຊາດລາວ ຊ່ອງ 3 HD ໃນຂະນະນີ້. ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ພິທີເປີດທະນາຄານພັດທະນາຊົນນະບົດ ຫຼື Rural Development Bank ຢ່າງເປັນທາງການໃນມື້ນີ້, ເຊິ່ງວ່າພວກຂ້າພະເຈົ້າທັງສອງ ສຸລິຍາ ໝື່ນວິເສດ ພ້ອມດ້ວຍຂ້າພະເຈົ້າ ອະນຸທິດາ ພົນສະຫວັດດີ. ພວກເຮົາທັງສອງຮູ້ສຶກປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຮັບໂອກາດອັນສຸດແສນທີ່ມີຄວາມໝາຍ ແລະ ຄວາມສຳຄັນໃນການເປັນພິທີກອນດຳເນີນງານໃນມື້ນີ້ເຈົ້າ. ແລະ ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງ ໃນການໃຫ້ກຽດເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນຂອງພວກເຮົາໃນຄັ້ງນີ້ ຂອງການນຳຂັ້ນສູງ ແລະ ພາກສ່ວນທີ່ກ່ຽວຂ້ອງ. ພິທີຂໍສະແດງຄວາມຍິນດີຕ້ອນຮັບ ແລະ ຂໍສະແດງຄວາມຮູ້ບຸນຄຸນການໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ຫົວໜ້າຄະນະປະຕິຮູບຂັ້ນສູນກາງ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ລັດຖະມົນຕີກະຊວງການເງິນກໍໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າສະພາແຫ່ງຊາດ ກໍໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ກໍຂໍຕ້ອນຮັບທ່ານປະລິນຍາເອກ ກິແກ້ວ ຈັນທະບູລີ ຮອງຫົວໜ້າຄະນະປະຕິຮູບຜູ້ປະຈຳການ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ປະທານສະພາບໍລິຫານທະນາຄານພັດທະນາຊົນນະບົດ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ຮອງປະທານສະພາບໍລິຫານທະນາຄານພັດທະນາຊົນນະບົດ ກໍໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ສຸພັກ ທິນໄຊພອນ ຜູ້ອຳນວຍການທະນາຄານພັດທະນາຊົນນະບົດ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ເຈົ້າ, ບັນດາທ່ານທີ່ນັບຖື ແລະ ຮັກແພງ, ນອກຈາກນີ້ກໍຍັງມີບັນດາທ່ານຮອງລັດຖະມົນຕີ, ຄະນະຜູ້ວ່າການທະນາຄານແຫ່ງ ສປປ ລາວ, ຄະນະປະຕິຮູບລັດວິສາຫະກິດ, ຄະນະກົມ, ບັນດາກຳມະການສະພາບໍລິຫານ, ຄະນະອຳນວຍການ, ບັນດາທ່ານພັນລະຍາການນຳ, ຜູ້ຕາງໜ້າຈາກທະນາຄານທຸລະກິດ, ອົງການຈັດຕັ້ງອ້ອມຂ້າງ, ພ້ອມດ້ວຍອ້າຍນ້ອງສື່ມວນຊົນ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ເຈົ້າ, ບັນດາທ່ານທີ່ເຄົາລົບ ແລະ ນັບຖື, ທະນາຄານນະໂຍບາຍ ຫຼື ທນບ ແມ່ນໄດ້ຮັບການສ້າງຕັ້ງຂຶ້ນ ແລະ ເປີດເປັນທາງການໃນປີ 2007. ມີພາລະບົດບາດໃນການປະຕິບັດແນວທາງຂອງພັກ ແລະ ນະໂຍບາຍຂອງລັດ, ລວມໄປເຖິງການເປັນເຈົ້າການໃນການແກ້ໄຂຄວາມທຸກຍາກໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າ ດ້ວຍການສະໜອງແຫຼ່ງທຶນ, ເພື່ອເປັນປັດໄຈເຂົ້າໃນການຜະລິດສິນຄ້າ ແລະ ບໍລິການ, ຊຶ່ງສາມາດເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຢູ່ເຂດເປົ້າໝາຍໄດ້ຮັບການພັດທະນາຂຶ້ນເປັນເທື່ອກ້າວ ເຈົ້າ ແລະ ຖືວ່າມື້ນີ້ເອງກໍເປັນນິມິດໝາຍທີ່ດີຂອງທະນາຄານນະໂຍບາຍ ໃນການຫັນປ່ຽນພາບລັກໃໝ່ ເພື່ອຫັນສູ່ການປະຕິບັດໜ້າທີ່ການເມືອງຂອງຕົນ ໃນຮູບແບບທະນາຄານທຸລະກິດຢ່າງເຕັມຮູບແບບ ໃນຊື່ໃໝ່ທີ່ຍິ່ງໃຫຍ່ກວ່າເກົ່າ, ນັ້ນກໍຄືທະນາຄານພັດທະນາຊົນນະບົດ ເຊິ່ງຈະເຮັດໜ້າທີ່ຢ່າງແຂງແຮງເຂົ້າໃນການຊຸກຍູ້ບັນດາຫົວໜ່ວຍທຸລະກິດ, ໂດຍສະເພາະແມ່ນບັນດາຫົວໜ່ວຍທຸລະກິດທີ່ຢູ່ໃນເປົ້າໝາຍ ກົງກັບວິໄສທັດ ແລະ ຖືກຕ້ອງຕາມພັນທະກິດຂອງທະນາຄານພັດທະນາຊົນນະບົດ ໃຫ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງຍືນຍົງນັ້ນເອງ. ເຈົ້າ ບັນດາທ່ານ, ທຸກການຫັນປ່ຽນໃນແຕ່ລະຄັ້ງ ຍ່ອມຕ້ອງໄດ້ພົບທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກທີ່ເກີດຂຶ້ນ ທ່າມກາງການກະກຽມຢູ່ສະເໝີ ແລະ ໃນການຫັນປ່ຽນເພື່ອການກະກຽມເປີດທະນາຄານພັດທະນາຊົນນະບົດຂອງພວກເຮົາໃນຄັ້ງນີ້ ກໍເຊັ່ນດຽວກັນ, ລ້ວນແລ້ວແຕ່ກໍຕ້ອງພົບທັງຂໍ້ສະດວກ ແລະ ສິ່ງທ້າທາຍ ແລະ ຂໍ້ຫຍຸ້ງຍາກປະປົນກັນໄປ. ສະນັ້ນ, ມາຮອດຕອນນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ສຸພັກ ທິນໄຊພອນ ຜູ້ອຳນວຍການທະນາຄານພັດທະນາຊົນນະບົດ ໃຫ້ກຽດຂຶ້ນລາຍງານການກະກຽມຄວາມພ້ອມໃນການຫັນທະນາຄານນະໂຍບາຍມາເປັນທະນາຄານພັດທະນາຊົນນະບົດ ແລະ ທິດແຜນທາງໃນແຜນການໃນຕໍ່ໜ້າ ໃຫ້ແກ່ແຂກທີ່ມີກຽດທຸກທ່ານທີ່ເຂົ້າຮ່ວມພິທີໃນມື້ນີ້ຮັບຊາບກັນ. ເຈົ້າ ຂໍຮຽນເຊີນ. ຂໍຮຽນທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນທີ່ນັບຖື. ຂໍຮຽນທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ນັບຖື. ຮຽນທ່ານຍິງທ່ານຊາຍ ແຂກທີ່ມີກຽດທັງຫຼາຍ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມຍິນດີເປັນຢ່າງຍິ່ງທີ່ໄດ້ຕາງໜ້າໃຫ້ຄະນະຜູ້ບໍລິຫານ ແລະ ພະນັກງານທັງໝົດຂອງທະນາຄານພັດທະນາຊົນນະບົດ ຂໍຖືເປັນກຽດຮຽນລາຍງານສັງເຂບຕໍ່ບັນດາທ່ານການນຳພາກລັດ ແລະ ແຂກທີ່ມີກຽດໃນງານເປີດໂຕທະນາຄານພັດທະນາຊົນນະບົດໃນມື້ນີ້. ກ່ອນໜ້ານີ້ 18 ປີ, ທະນາຄານນະໂຍບາຍໄດ້ຮັບການຈັດຕັ້ງຂຶ້ນຕາມໃບອະນຸຍາດສະບັບເລກທີ 03 ທຫລ ລົງວັນທີ 15 ກັນຍາ ປີ 2006 ດ້ວຍທຶນຈົດທະບຽນເບື້ອງຕົ້ນ 53 ຕື້ກີບ, ໂດຍແມ່ນ ທຫລ ເປັນຜູ້ປະກອບທຶນໃຫ້, ເຊິ່ງຢູ່ພາຍໃຕ້ການຄຸ້ມຄອງຂອງ ທຫລ ໂດຍມີບົດບາດໜ້າທີ່ການປະຕິບັດແນວທາງນະໂຍບາຍຂອງພັກລັດ ໃນການແກ້ໄຂຄວາມທຸກຍາກ ດ້ວຍການສະໜອງສິນເຊື່ອໃນອັດຕາດອກເບ້ຍນະໂຍບາຍໃຫ້ແກ່ປະຊາຊົນຢູ່ເຂດຫ່າງໄກສອກຫຼີກ ໃນເມືອງເປົ້າໝາຍທີ່ທຸກຍາກ, ຈຸດສຸມພັດທະນາຂອງລັດຖະບານ ແລະ ທ້ອງຖິ່ນ, ລວມທັງບ້ານສາມຊ່າງແນໃສ່ຫັນປ່ຽນຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ທັງໄດ້ມີການທຳມາຫາກິນດ້ວຍການຜະລິດເປັນສິນຄ້າ. ນອກນັ້ນ, ທນວ ຍັງໃຫ້ການບໍລິການດ້ານອື່ນໆ ເປັນຕົ້ນ ເປັນຕົວແທນຮັບຝາກເງິນ, ຮັບຝາກໃຫ້ທະນາຄານອື່ນບໍລິການໂອນເງິນ. ຜ່ານການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນໄລຍະຜ່ານມາ ຕາມທີ່ໄດ້ມອບໝາຍ, ເຫັນວ່າ ທນວ ໄດ້ມີຜົນສຳເລັດຫຼາຍດ້ານໂດຍພື້ນຖານ, ເຊິ່ງໄດ້ມີຂະຫຍາຍຕາໜ່າງບໍລິການໄປບັນດາເມືອງທີ່ຢູ່ຫ່າງໄກສອກຫຼີກ ໃນການສະໜອງສິນເຊື່ອເພື່ອແກ້ໄຂຄວາມທຸກຍາກໃນເຂດເປົ້າໝາຍທີ່ໄດ້ກຳນົດໄວ້. ຄືທະນາຄານນະໂຍບາຍໄດ້ມີການສະໜອງແຫຼ່ງທຶນທັງໝົດຈຳນວນ 8,189 ຕື້ກີບ, ຮອດຕົວເລກຮອດທ້າຍປີ 2024 ກວມເອົາຂະແໜງເສດຖະກິດທັງໝົດເກົ້າຂະແໜງໃນທົ່ວປະເທດ, ມີເມືອງທຸກຍາກທັງໝົດ 148 ເມືອງ, ໃນນັ້ນມີເມືອງພົ້ນທຸກ 63 ເມືອງ ແລະ ເມືອງທຸກຍາກ 85 ເມືອງ. ສິນເຊື່ອທະນາຄານນະໂຍບາຍສາມາດເຂົ້າເຖິງໄດ້ 143 ເມືອງ ເທົ່າກັບ 96.62 ສ່ວນຮ້ອຍຂອງຈຳນວນທັງໝົດ ແລະ ເຂົ້າເຖິງເມືອງທຸກຍາກ 74 ເມືອງ ເທົ່າກັບ 87.05 ສ່ວນຮ້ອຍຂອງເມືອງທຸກຍາກທັງໝົດໃນທົ່ວປະເທດ, ເຂົ້າເຖິງບ້ານທັງໝົດ 4,854 ບ້ານ ເທົ່າກັບ 57 ເປີເຊັນຂອງບ້ານທົ່ວປະເທດ ໃນຈຳນວນ 8,424 ບ້ານ ແລະ ເຂົ້າເຖິງບ້ານທຸກຍາກ 1,507 ບ້ານ ເທົ່າກັບ 42 ເປີເຊັນຂອງບ້ານທຸກຍາກ. ເຂົ້າເຖິງຄອບຄົວທັງໝົດ 249,090 ຄອບຄົວ ເຂົ້າເຖິງ 20 ເປີເຊັນຂອງຄອບຄົວທັງໝົດທົ່ວປະເທດ. ສາມາດເຂົ້າເຖິງຄອບຄົວທຸກຍາກ 42,848 ຄອບຄົວ ເທົ່າກັບ 16 ສ່ວນຮ້ອຍຂອງຄອບຄົວທຸກຍາກໃນຂອບເຂດທົ່ວປະເທດ. ແຕ່ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດໃນການປະຕິບັດແນວທາງນະໂຍບາຍຂອງຂັ້ນເທິງ ກໍເຫັນວ່າມີຫຼາຍດ້ານທີ່ຈະຕ້ອງໄດ້ປັບປຸງ, ໂດຍສະເພາະແມ່ນການດຳເນີນງານຂາດປະສິດທິຜົນ, ການບໍລິຫານສິນເຊື່ອມີຄຸນນະພາບຕ່ຳ, ເຮັດໃຫ້ມີຍອດໜີ້ສິນ NPL ສູງ, ສົ່ງຜົນໃຫ້ມີຍອດຂາດທຶນສະສົມຢ່າງຕໍ່ເນື່ອງ. ການຄຸ້ມຄອງບໍລິຫານ, ການປະຕິບັດລະບຽບຂອງ ທນບ ຍັງບໍ່ເຂັ້ມງວດ, ແບບແຜນການຄຸ້ມຄອງບໍລິຫານຍັງບໍ່ເປັນມືອາຊີບ ແລະ ການດຳເນີນທຸລະກິດກໍຍັງບໍ່ມີວິໄສທັດ, ບໍ່ມີຍຸດທະສາດທີ່ສາມາດມາກຳນົດເປັນພາລະກິດ, ເປັນແຜນງານທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ດ້ານນິຕິກຳກໍບໍ່ແທດເໝາະກັບສະພາບຕົວຈິງ, ບໍ່ທັນມີນິຕິກຳສະເພາະທີ່ຈຳເປັນໃນການຄຸ້ມຄອງການເຄື່ອນໄຫວຂອງທະນາຄານສະເພາະໃນລັກສະນະນີ້. ລະບົບເຕັກໂນໂລຊີຂໍ້ມູນຂ່າວສານກໍຂາດຄວາມທັນສະໄໝ. ຈາກສະພາບຄວາມເປັນຈິງດັ່ງກ່າວ, ມັນຮຽກຮ້ອງໃຫ້ມີການປັບປຸງໂຄງສ້າງ ທນບ. ສະນັ້ນ, ຜູ້ວ່າການທະນາຄານແຫ່ງ ສປປ ລາວ ຈຶ່ງໄດ້ອອກຂໍ້ຕົກລົງສະບັບທີ 209/ທຫລ ລົງວັນທີ 16 ເດືອນ 3 2018 ວ່າດ້ວຍການແຕ່ງຕັ້ງຄະນະຄົ້ນຄວ້າປັບປຸງ ທນບ ຕາມທິດຂອງພັກ ແລະ ລັດຖະບານ ວ່າດ້ວຍການປະຕິຮູບວິສາຫະກິດຂອງລັດ. ຜ່ານການຄົ້ນຄວ້າຢ່າງຮອບດ້ານ, ເລິກເຊິ່ງ ແລະ ລະອຽດຖີ່ຖ້ວນມາຫຼາຍປີ, ທຫລ ໃນຖານະຜູ້ຄຸ້ມຄອງດ້ານມະຫາພາກ ຈຶ່ງໄດ້ສະເໜີຄະນະປະຕິຮູບວິສາຫະກິດຂັ້ນສູນກາງ ເພື່ອລາຍງານຕໍ່ກົມການເມືອງສູນກາງພັກ ແລະ ກົມການເມືອງສູນກາງພັກກໍເຫັນດີມອບໃຫ້ລັດຖະບານດຳເນີນການຫັນທະນາຄານນະໂຍບາຍໄປເປັນທະນາຄານພັດທະນາຊົນນະບົດ. ການຫັນໄປເປັນທະນາຄານພັດທະນາຊົນນະບົດ ແມ່ນຍັງຮັກສາສະຖານະເປັນສະຖາບັນການເງິນຂອງລັດທີ່ມີບົດບາດປະຕິບັດແນວທາງນະໂຍບາຍຂອງພັກ ແລະ ລັດ, ເປັນທະນາຄານທຸລະກິດແບບສະເພາະຂອງລັດ ໂດຍແມ່ນກະຊວງການເງິນຖືຫຸ້ນ 100 ເປີເຊັນ. ການເຄື່ອນໄຫວຢູ່ພາຍໃຕ້ການຄຸ້ມຄອງ ແລະ ຕິດຕາມກວດກາຂອງທະນາຄານແຫ່ງ ສປປ ລາວ, ໂດຍເນັ້ນການແກ້ໄຂຄວາມທຸກຍາກ ແລະ ພັດທະນາຊົນນະບົດໃຫ້ແກ່ບັນດາເຜົ່າ ດ້ວຍການສະໜອງສິນເຊື່ອໃຫ້ປະຊາຊົນທຸກຍາກຢູ່ເມືອງເປົ້າໝາຍຈຸດສຸມພັດທະນາຂອງລັດຖະບານ ແລະ ທ້ອງຖິ່ນ, ເພື່ອຫັນປ່ຽນແບບແຜນການດຳລົງຊີວິດທີ່ດີ ໃນຂະນະທີ່ການໃຫ້ບໍລິການຂອງທະນາຄານທຸລະກິດ ແລະ ສະຖາບັນການເງິນຈຸລະພາກຍັງໄປບໍ່ທົ່ວເຖິງ, ເຊິ່ງເປັນກາລະໂອກາດໃຫ້ແກ່ ທພບ ສືບຕໍ່ສະໜັບສະໜູນແຫຼ່ງທຶນໃຫ້ແກ່ປະຊາຊົນບັນດາເຜົ່າໃນອັດຕາດອກເບ້ຍນະໂຍບາຍ. ສະນັ້ນ, ທະນາຄານພັດທະນາຊົນນະບົດຍັງມີຄວາມຈຳເປັນທີ່ຈະຕ້ອງຮັກສາສະຖານະບົດບາດ ເພື່ອເປັນເຄື່ອງມືຂອງລັດໃນການປະຕິບັດແນວທາງນະໂຍບາຍແກ້ໄຂຄວາມທຸກຍາກ, ແຕ່ຕ້ອງຢູ່ບົນພື້ນຖານການປັບປຸງການເຄື່ອນໄຫວຮອບດ້ານຂອງຕົວເອງ, ຮັບປະກັນເຮັດໜ້າທີ່ການເມືອງຕາມທີ່ໄດ້ຮັບມອບໝາຍ ແລະ ທັງດຳເນີນງານຂອງທະນາຄານໃຫ້ມີປະສິດທິຜົນ, ໝາຍຄວາມວ່າບໍ່ເຮັດຄືເກົ່າ, ສາມາດກຸ້ມຕົນເອງ ແລະ ມີຄວາມຍືນຍົງ. ມາຮອດມື້ນີ້ ເວລານີ້ ຈຶ່ງໄດ້ມີພິທີ ເປີດໂຕ ທນບ ຢ່າງເປັນທາງການ ຕາມຂໍ້ຕົກລົງເລກທີ 103/ລບ ລົງວັນທີ 17 ເດືອນ 10 ປີ 2025 ຂອງລັດຖະບານ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ເລກທີ 4202/ກງ ລົງວັນທີ 20 ເດືອນ 11 2025. ພ້ອມກັນນັ້ນ, ທະນາຄານແຫ່ງ ສປປ ລາວ ກໍໄດ້ອອກໃບອະນຸຍາດດຳເນີນທຸລະກິດທະນາຄານ ສະບັບເລກທີ 22/ທລ ລົງວັນທີ 8 ເດືອນ 12 ປີ 2025. ນັບຈາກນີ້ໄປ, ທພບ ຈະໄດ້ເຄື່ອນໄຫວໃນຮູບແບບທະນາຄານທຸລະກິດສະເພາະ, ມີສະຖານະເປັນນິຕິບຸກຄົນຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ຕາມກົດໝາຍວ່າດ້ວຍທະນາຄານທຸລະກິດ ແລະ ລະບຽບການທີ່ກ່ຽວຂ້ອງ, ເຊິ່ງມີໜ້າທີ່ບໍລິການສິນເຊື່ອເພື່ອພັດທະນາເສດຖະກິດສັງຄົມ ຕາມຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງ ສປປ ລາວ ເປັນຕົ້ນຕໍ. ນອກຈາກນັ້ນກໍຈະໃຫ້ບໍລິການດ້ານການທະນາຄານອື່ນໆ ບົນພື້ນຖານໄລ່ລຽງທຸລະກິດໃນຂອບເຂດທີ່ທະນາຄານແຫ່ງ ສປປ ລາວ ກຳນົດໃຫ້. ພາຍໃຕ້ພາລະບົດບາດ ແລະ ໜ້າທີ່ ເຊິ່ງລັດຖະບານກຳນົດໃຫ້ຄືດັ່ງກ່າວຂ້າງເທິງ, ທະນາຄານພັດທະນາຊົນນະບົດຈຶ່ງໄດ້ມີວິໄສທັດຮອດປີ 2035 ກໍຄືການສ້າງທະນາຄານພັດທະນາຊົນນະບົດ ເປັນແຖວໜ້າທະນາຄານທີ່ໃຫ້ບໍລິການທາງການເງິນ ແລະ ສະໜັບສະໜູນພັດທະນາຊົນນະບົດແບບທົ່ວເຖິງ ເປັນຮາກຖານໃນລະບົບຂອງເສດຖະກິດຂອງປະເທດໃຫ້ມີຄວາມຍືນຍົງ. ເພື່ອສາມາດກ້າວໄປເຖິງວິໄສທັດດັ່ງກ່າວ, ທພບ ໄດ້ມີການວິເຄາະ ແລະ ປະເມີນສະຖານະການສະພາບແວດລ້ອມທັງພາຍໃນ ແລະ ພາຍນອກ, ຄາດຄະເນແນວໂນ້ມການປ່ຽນແປງທີ່ຈະສົ່ງຜົນຕໍ່ການດຳເນີນທຸລະກິດ, ຈຶ່ງໄດ້ກຳນົດຍຸດທະສາດ, ພາລະກິດ ແລະ ແຜນງານໂຄງການ ເພື່ອຫັນເປັນແນວທາງໃນການດຳເນີນງານຢ່າງເປັນລະບົບ. ບັນຫາທີໜຶ່ງ ຈະຕ້ອງໄດ້ປັບປຸງໂຄງສ້າງໂດຍເລັ່ງໃສ່ກຳນົດບົດບາດໜ້າທີ່ຄວາມສຳພັນຂອງບຸກຄະລາກອນໃນອົງກອນ ແລະ ສ້າງລະບົບທີ່ມີລະບຽບຄຸ້ມຄອງຢູ່ພາຍໃນໃຫ້ມີຄວາມຊັດເຈນ, ບໍ່ຄຸມເຄືອ, ບໍ່ປົນເປ ແລະ ບໍ່ກ້າວກ່າຍໜ້າທີ່ວຽກງານຂອງກັນແລະກັນ, ຊ່ວຍໃຫ້ພະນັກງານທຸກລະດັບຢູ່ພາຍໃນສາມາດເຮັດວຽກໄດ້ຢ່າງມີປະສິດທິຜົນ. ສອງ, ກຳນົດຍຸດທະສາດສູ້ຊົນໃຫ້ພັດທະນາບັນດາຜະລິດຕະພັນທາງການເງິນທີ່ຄົບວົງຈອນ ແລະ ທັນສະໄໝໃຫ້ແກ່ລູກຄ້າຢູ່ເຂດຊົນນະບົດ, ວາງເປົ້າໝາຍຜົນຕອບແທນການດຳເນີນທຸລະກິດໄວ້ໃນອັດຕາທີ່ມາດຕະຖານ ເຊັ່ນ ROA ຈະຕ້ອງບັນລຸ 1 ສ່ວນຮ້ອຍ ແລະ ROE ຕ້ອງບັນລຸຫຼາຍກວ່າ 10 ສ່ວນຮ້ອຍ, ເຊິ່ງເປັນຄາດໝາຍທີ່ຕັ້ງໄວ້ສູງ, ແຕ່ເຖິງຢ່າງໃດກໍຕາມ, ທພບ ຈະໄດ້ມີການທົບທວນຄືນໃນແຕ່ລະປີ ໂດຍຄຳນຶງເຖິງການປ່ຽນແປງສະພາບແວດລ້ອມຕ່າງໆ ທັງພາຍໃນ ແລະ ພາຍນອກ ເປັນຕົ້ນ ສະພາບເສດຖະກິດ, ການແຂ່ງຂັນທາງທຸລະກິດ, ດ້ານຊັບພະຍາກອນ, ດ້ານເຕັກໂນໂລຊີ ແລະ ຄວາມສ່ຽງທີ່ອາດຈະເກີດຂຶ້ນໃນອະນາຄົດ. ດັ່ງນັ້ນ, ການວາງແຜນທຸລະກິດ ແລະ ແຜນງານຕ່າງໆ ຈະຕ້ອງມີຄວາມຮອບຄອບ, ຕັດສິນໃຈດ້ວຍການມີຂໍ້ມູນທີ່ສັງລວມ ແລະ ວິເຄາະວິໄຈຢ່າງຖີ່ຖ້ວນ. ສາມ, ດ້ານຮູບແບບການບໍລິຫານ ເນັ້ນສ້າງນະໂຍບາຍ ແລະ ລະບົບການບໍລິຫານທີ່ດີ ໂດຍຄຳນຶງເຖິງຄວາມສຳຄັນຂອງຂະບວນການບໍລິຫານຄວາມສ່ຽງ, ມີຄວາມຕໍ່ເນື່ອງທາງທຸລະກິດ ເພື່ອສ້າງຄວາມເຊື່ອໝັ້ນ ແລະ ຄວາມເພິ່ງພໍໃຈໃຫ້ຜູ້ໃຊ້ບໍລິການ, ໂດຍນຳເອົາຂະບວນການບໍລິຫານຄວາມຕໍ່ເນື່ອງທາງທຸລະກິດໃຫ້ມີຄວາມເຊື່ອມໂຍງ ແລະ ສອດຄ່ອງທົ່ວລະບົບ ທພບ, ສອດຄ່ອງກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ນິຕິກຳຄຸ້ມຄອງດ້ານມະຫາພາກຂອງ ທຫລ. ສີ່, ດ້ານພະນັກງານ ເຊິ່ງເປັນຊັບພະຍາກອນທີ່ສຳຄັນອັນລ້ຳຄ່າ ເພື່ອຂັບເຄື່ອນອົງກອນໃຫ້ເຕີບໂຕ ແລະ ກ້າວໄປເຖິງວິໄສທັດທີ່ກຳນົດໄວ້. ສະນັ້ນ, ການບໍລິຫານບຸກຄະລາກອນຈະຕ້ອງມີຂະບວນການທີ່ດີ, ມີຄວາມເຂັ້ມງວດ, ເລີ່ມຈາກຂັ້ນຕອນການຄັດເລືອກ, ການນຳໃຊ້, ການບຳລຸງສ້າງ ແລະ ພັດທະນາໃຫ້ມີຄວາມສາມາດ, ທັງມີປະສິດທິພາບ. ຫ້າ, ລະບົບການປະຕິບັດວຽກງານ ເລັ່ງດຳເນີນການປັບປຸງບັນດາອົງປະກອບ ລະບົບຂະບວນການຂັ້ນຕອນການເຮັດວຽກໃຫ້ມີຄວາມເຊື່ອມໂຍງ, ເຮັດວຽກຮ່ວມກັນ, ພ້ອມກັນຄົ້ນຄວ້າເອົາລະບົບໂປຣແກຣມທີ່ ທີ່ມີຄວາມທັນສະໄໝມານຳໃຊ້ເຂົ້າໃນການເຮັດວຽກໃຫ້ສອດຄ່ອງກັບຄວາມຕ້ອງການ ແລະ ໂຄງສ້າງຂອງອົງກອນ ເພື່ອຊ່ວຍໜູນໃຫ້ພະນັກງານເພີ່ມປະສິດທິພາບໃນການເຮັດວຽກ ແລະ ບັນລຸເປົ້າໝາຍ. ຫົກ, ສ້າງຄ່ານິຍົມດ້ວຍການກຳນົດຄ່ານິຍົມຮ່ວມກັນໃນ ທພບ ເພື່ອເປັນແນວທາງ ຫຼື ເປັນລະບົບຄວາມຄິດທີ່ຈະດຳເນີນງານຮ່ວມກັນ. ຜູ້ບໍລິຫານທຸກລະດັບ ຕະຫຼອດຮອດພະນັກງານຕ້ອງຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ແລະ ຍຶດຖືປະຕິບັດຮ່ວມກັນ. ຄ່ານິຍົມເປັນສິ່ງທີ່ ທພບ ຖືເປັນສຳຄັນ ທີ່ຈະເສີມສ້າງຄວາມເປັນປຶກແຜ່ນ ແລະ ຄວາມສາມັກຄີເປັນອັນໜຶ່ງອັນດຽວກັນ. ເຈັດ, ສ້າງທັກສະຄວາມຮູ້ຄວາມສາມາດຂອງບຸກຄະລາກອນທີ່ເປັນໃຈກາງ ແລະ ມີຄວາມສຳຄັນອັນດັບໜຶ່ງ ທີ່ຈະນຳເອົາ ທພບ ໃຫ້ມີການພັດທະນາ, ມີຄວາມເຕີບໂຕ, ມີຄວາມໝັ້ນຄົງຍືນຍົງ. ສະນັ້ນ, ຈະສ້າງລະບົບການຄຸ້ມຄອງບໍລິຫານບຸກຄະລາກອນໃຫ້ມີຄວາມທັນສະໄໝ ໂດຍເລີ່ມຈາກການຮັບ ສ້າງລະບົບບຳລຸງສ້າງ, ສ້າງລະບົບປະເມີນຜົນ ເຊິ່ງມີຕົວຊີ້ວັດເຖິງຜົນສຳເລັດຢ່າງມີວິທະຍາສາດ. ເຈັດພາລະກິດໃຫຍ່ນີ້ຈະໄດ້ດຳເນີນຄວບຄູ່ກັນໄປ ເພາະມີຄວາມສຳພັນ ແລະ ເຊື່ອມໂຍງກັນ, ໂດຍມີຈຸດປະສົງຫຼັກຄືສ້າງໃຫ້ ທພບ ມີປະສິດທິພາບໃນການດຳເນີນງານທຸກດ້ານ ເພື່ອບັນລຸພາລະກິດຍຸດທະສາດວິໄສທັດທີ່ໄດ້ວາງໄວ້ພາຍໃຕ້ຄຳຂວັນ ພ້ອມກັນພັດທະນາເພື່ອຄວາມໝັ້ນຄົງ ແລະ ຍືນຍົງ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດແດ່ທ່ານການນຳພັກລັດ, ແຂກທີ່ມີກຽດທັງຫຼາຍ, ຂໍໃຫ້ມີຄວາມຜາສຸກ, ມີພະລານາໄມສົມບູນເຂັ້ມແຂງ, ຈະເລີນກ້າວໜ້າໃນຊີວິດສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ເຈົ້າ, ກໍຕ້ອງຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານ ສຸພັກ ຖິ່ນໄຊພອນ ຜູ້ອຳນວຍການທະນາຄານພັດທະນາຊົນນະບົດ ທີ່ໄດ້ໃຫ້ກຽດຂຶ້ນລາຍງານການກະກຽມຄວາມພ້ອມໃນການຫັນທະນາຄານນະໂຍບາຍມາເປັນທະນາຄານພັດທະນາຊົນນະບົດໃນມື້ນີ້ ໃຫ້ແກ່ແຂກທີ່ເຂົ້າຮ່ວມໃນມື້ນີ້ ແລະ ທ່ານຜູ້ຊົມທີ່ຮັບຊົມຜ່ານທາງການຖ່າຍທອດສົດໄດ້ຮັບຮູ້ກັນ. ເຮົາກໍເຫັນໄດ້ຢ່າງປະຈັກຕາແລ້ວວ່າ ມີຜົນງານອັນໜັກແໜ້ນທະນາຄານນະໂຍບາຍຕະຫຼອດໄລຍະຜ່ານມາ, ເຊິ່ງວ່າທະນາຄານນະໂຍບາຍນີ້ກໍແມ່ນໄດ້ເຄື່ອນໄຫວຢ່າງຫ້າວຫັນ ແລະ ປະກອບສ່ວນໃນການພັດທະນາຄຸນນະພາບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ຄຽງບ່າຄຽງໄຫຼ່ກັບຫຼາຍພາກສ່ວນຢູ່ໃນ ສປປ ລາວ ຂອງພວກເຮົາຕະຫຼອດໄລຍະເວລາ 18 ປີຜ່ານມານັ້ນເອງ. ກໍຕ້ອງຂໍສຽງຕົບມືດັງໆ ຈາກບັນດາທ່ານແຂກທີ່ມີກຽດທຸກໆທ່ານ ໃຫ້ແກ່ຄະນະຜູ້ບໍລິຫານງານ ແລະ ພະນັກງານຂອງທະນາຄານນະໂຍບາຍທຸກຮຸ່ນຜ່ານມາດ້ວຍ. ຂໍຊົມເຊີຍ. ເຈົ້າ, ວາລະຕໍ່ໄປ, ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ທ່ານ ອຸບັນ ສຸພິດາ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງພະນັກງານກະຊວງການເງິນ ໃຫ້ກຽດຂຶ້ນປະກາດການຕົກລົງຂອງຂັ້ນເທິງ ກ່ຽວກັບຂໍ້ຕົກລົງວ່າດ້ວຍການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ ແລະ ຂໍ້ຕົກລົງວ່າດ້ວຍການຫັນທະນາຄານນະໂຍບາຍ ໂດຍສ້າງຕັ້ງເປັນທະນາຄານພັດທະນາຊົນນະບົດ. ຂໍຮຽນເຊີນເຈົ້າ. ເຈົ້າ, ຂໍອະນຸຍາດຮຽນເຊີນ. ກ່ອນອື່ນຂໍຮຽນທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ທີ່ເຄົາລົບນັບຖືຢ່າງສູງ, ຮຽນທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນທີ່ເຄົາລົບນັບຖືຢ່າງສູງ, ຮຽນທ່ານນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ນັບຖື, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖືຮັກແພງ, ເພື່ອປະຕິບັດຕາມວາລະ, ຂ້າພະເຈົ້າຂໍຜ່ານສອງຂໍ້ຕົກລົງທີ່ຕິດພັນກັບການເປີດທະນາຄານ. ຂໍ້ຕົກລົງສະບັບທີ 1 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ລັດຖະບານຕົກລົງເລກທີ 130 ລົງວັນທີ 17 ເດືອນ 10 2025 ວ່າດ້ວຍການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ. ອີງຕາມກົດໝາຍວ່າດ້ວຍລັດຖະບານສະບັບປັບປຸງເລກທີ 03 ລົງວັນທີ 16 ພະຈິກ 2021. ອີງຕາມກົດໝາຍວ່າດ້ວຍທະນາຄານທຸລະກິດ ສະບັບປັບປຸງເລກທີ 39 ລົງວັນທີ 17 ກໍລະກົດ 2023. ອີງຕາມມະຕິຕົກລົງວ່າດ້ວຍການສ້າງຕັ້ງຄະນະປະຕິຮູບລັດວິສາຫະກິດເລກທີ 21 ລົງວັນທີ 13 ພະຈິກ 2021. ອີງຕາມມະຕິວ່າດ້ວຍການຮັບຮອງແຜນຈັດຕັ້ງປະຕິບັດຕົວຈິງກ່ຽວກັບການປະຕິຮູບລັດວິສາຫະກິດໄລຍະ 5 ປີ ສະບັບເລກທີ 10 ລົງວັນທີ 15 ຕຸລາ 2021. ອີງຕາມໜັງສືສະເໜີຂອງຄະນະປະຕິຮູບລັດວິສາຫະກິດຂັ້ນສູນກາງເລກທີ 93 ລົງວັນທີ 16 ຕຸລາ 2025. ລັດຖະບານຕົກລົງ ມາດຕາ 1 ຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ. ເຫັນດີຫັນທະນາຄານນະໂຍບາຍໃນເມື່ອກ່ອນໃຫ້ເປັນທະນາຄານພັດທະນາຊົນນະບົດ ໂດຍແມ່ນກະຊວງການເງິນຕາງໜ້າລັດຖະບານຖືຫຸ້ນ 100 ເປີເຊັນ, ຊຶ່ງທຶນຈົດທະບຽນເບື້ອງຕົ້ນບໍ່ໃຫ້ຫຼຸດ 500 ຕື້ກີບ. ມາດຕາ 2 ທຶນຈົດທະບຽນ ກະຊວງເງິນປະກອບທຶນຈົດທະບຽນໃຫ້ທະນາຄານພັດທະນາຊົນນະບົດດ້ວຍພັນທະບັດຈຳນວນ 412.82 ຕື້ກີບ, ອາຍຸ 7 ປີ, ໂດຍມີອັດຕາດອກເບ້ຍ 0.1 ເປີເຊັນຕໍ່ປີ, ເພື່ອທົດແທນຄືນໃຫ້ທະນາຄານ ສປປ ລາວ ທີ່ໄດ້ອອກລ່ວງໜ້າປະກອບເຂົ້າໃນເປັນທຶນຈົດທະບຽນໃຫ້ທະນາຄານນະໂຍບາຍໃນໄລຍະຜ່ານມາ ແລະ ອອກພັນທະບັດຈຳນວນ 101.64 ຕື້ກີບ ໃຫ້ທະນາຄານພັດທະນາຊົນນະບົດ ເພື່ອໃຫ້ທຶນຈົດທະບຽນຄົບຕາມເງື່ອນໄຂຂອງກົດໝາຍກ່ຽວຂ້ອງ. ມາດຕາ 3 ບ້ານເມືອງແຂວງໃຫ້ເຂົ້າໃຈ ບໍລິການດ້ານສິນເຊື່ອເພື່ອປະຊາໄດ້ນຳໄປລົງທຶນທຸລະກິດນ້ອຍໃຫຍ່ ໂດຍກົນໄກດອກເບ້ຍຕ່ຳໃຫ້ທຸກເປົ້າໝາຍ. ປ່ຽນແລ້ວເດີ ທະນາຄານນະໂຍບາຍ ທ່ານທັງຫຼາຍຈຳໄວ້ນາ ປ່ຽນເປັນທະນາຄານພັດທະນາຊົນນະບົດທຸກແຫ່ງຫົນ ບໍລິການຮອບດ້ານສ້າງສາ ຊ່ວຍປະຊາໃຫ້ໄດ້ທຸກຄົນ ໃຫ້ພົ້ນຈາກຄຳວ່າຈົນ ທຸກເຜົ່າຊົນໃຫ້ຢູ່ດີມີແຮງ ພື້ນຖານບ້ານເມືອງຮອດແຂວງ ເຮົາຂໍເບິ່ງແຍງຕອບສະໜອງດ້ານການເງິນ. ທະນາຄານພັດທະນາຊົນນະບົດ ຂໍອາສາ ພະນັກງານຢູ່ແນວໜ້າ ສ່ວນຄອບຄົວຢູ່ແນວຫຼັງ ປະກາດທ່ານທັງຫຼາຍ ທະນາຄານນະໂຍບາຍປ່ຽນໃໝ່ແລ້ວນາ ຫັນເປັນທະນາຄານພັດທະນາຊົນນະບົດ ຈຳໄວ້ເດີທຸກຄົນ ຫັນເປັນທະນາຄານພັດທະນາຊົນນະບົດ ເຂັ້ມແຂງກ້າວໄປ. ແລະ ໜ້າທີ່ຂອງທະນາຄານພັດທະນາຊົນນະບົດ. ທະນາຄານພັດທະນາຊົນນະບົດເຄື່ອນໄຫວໃນຮູບແບບທະນາຄານທຸລະກິດສະເພາະ, ມີຖານະເປັນນິຕິບຸກຄົນ ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ຕາມກົດໝາຍວ່າດ້ວຍທະນາຄານທຸລະກິດ ແລະ ລະບຽບການທີ່ກ່ຽວຂ້ອງ. ທະນາຄານພັດທະນາຊົນນະບົດມີໜ້າທີ່ບໍລິການສິນເຊື່ອ ເພື່ອພັດທະນາເສດຖະກິດສັງຄົມຕາມຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງ ສປປ ລາວ ເປັນຕົ້ນຕໍ. ນອກຈາກນັ້ນຍັງສາມາດໃຫ້ບໍລິການດ້ວຍການທະນາຄານອື່ນ ເປັນຕົ້ນການຮັບເງິນຝາກ, ການຊຳລະ ທີ່ປຶກສາທາງດ້ານການເງິນ ບົນພື້ນຖານການໄລ່ລຽງທຸລະກິດໃນຂອບເຂດທີ່ທະນາຄານແຫ່ງ ສປປ ລາວ ກຳນົດໃຫ້. ມາດຕາ 5 ການຄຸ້ມຄອງທະນາຄານພັດທະນາຊົນນະບົດ. ທະນາຄານແຫ່ງ ສປປ ລາວ ຄຸ້ມຄອງ, ຕິດຕາມ ແລະ ກວດກາທະນາຄານພັດທະນາຊົນນະບົດ ດ້ວຍການຜັນຂະຫຍາຍກົດໝາຍວ່າດ້ວຍທະນາຄານທຸລະກິດ ແລະ ຄົ້ນຄວ້າອອກນິຕິກຳໃຕ້ກົດໝາຍໃຫ້ສອດຄ່ອງຕາມສະພາບເສດຖະກິດແຕ່ລະໄລຍະ, ແນໃສ່ຮັບປະກັນໃຫ້ທະນາຄານພັດທະນາຊົນນະບົດປະຕິບັດພາລະບົດບາດ ແລະ ໜ້າທີ່ໃນການບໍລິການຕາມທີ່ກຳນົດໄວ້ໃນມາດຕາ 4 ຂອງຂໍ້ຕົກລົງສະບັບນີ້ ໃຫ້ມີປະສິດທິຜົນ ແລະ ຮັບປະກັນຄວາມໝັ້ນຄົງຂອງທະນາຄານ. ມາດຕາ 6 ການຈັດຕັ້ງປະຕິບັດ ມອບໃຫ້ກະຊວງເງິນ, ທະນາຄານແຫ່ງ ສປປ ລາວ ແລະ ຄະນະປະຕິຮູບລັດວິສາຫະກິດ ປະສານສົມທົບທຸກພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ໃຫ້ໄດ້ຮັບຜົນດີ. ມາດຕາ 7 ຜົນສັກສິດ ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຕາງໜ້າລັດຖະບານແຫ່ງ ສປປ ລາວ ນາຍົກລັດຖະມົນຕີ ສອນໄຊ ສີພັນດອນ. ຂໍ້ຕົກລົງສະບັບທີ 2 ສາທາລະນະລັດປະຊາທິປະໄຕປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ກະຊວງການເງິນອອກຂໍ້ຕົກລົງເລກທີ 4202 ລົງວັນທີ 20 ພະຈິກ 2025 ວ່າດ້ວຍການຫັນທະນາຄານນະໂຍບາຍ ໂດຍສ້າງຕັ້ງເປັນທະນາຄານພັດທະນາຊົນນະບົດ. ອີງຕາມກົດໝາຍວ່າດ້ວຍວິສາຫະກິດ ສະບັບເລກທີ 33 ລົງວັນທີ 29 ທັນວາ 2022. ອີງຕາມດຳລັດວ່າດ້ວຍວິສາຫະກິດລັດລົງທຶນ ເລກທີ 322 ລົງວັນທີ 2 ກັນຍາ 2022. ອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງເງິນ ເລກທີ 538 ລົງວັນທີ 21 ສິງຫາ 2025. ອີງຕາມຂໍ້ຕົກລົງວ່າດ້ວຍການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ ເລກທີ 130 ລົງວັນທີ 17 ຕຸລາ 2025. ອີງຕາມໜັງສືສະເໜີຂອງຄະນະປະຕິຮູບລັດວິສາຫະກິດ ເລກທີ 98 ລົງວັນທີ 7 ພະຈິກ 2025. ອີງຕາມການສະເໜີຂອງກົມຄຸ້ມຄອງວິສາຫະກິດການເງິນ ເລກທີ 01531 ລົງວັນທີ 18 ພະຈິກ 2025. ລັດຖະມົນຕີກະຊວງເງິນຕົກລົງ. ມາດຕາ 1 ຫັນທະນາຄານນະໂຍບາຍໂດຍການສ້າງຕັ້ງເປັນທະນາຄານພັດທະນາຊົນນະບົດ ພາຍໃຕ້ຮູບແບບບໍລິສັດຈຳກັດຜູ້ດຽວ ໂດຍແມ່ນກະຊວງເງິນຕາງໜ້າລັດຖະບານຖືຫຸ້ນ 100% ແລະ ເປັນຜູ້ປະກອບທຶນທັງໝົດ, ກຳນົດທຶນຈົດທະບຽນເບື້ອງຕົ້ນຈຳນວນ 500 ຕື້. ຫຼັງສູ່ຟ້າ ໜ້າສູ່ດິນ ລົງສູ່ຮາກຖານທ້ອງຖິ່ນ ບ້ານເມືອງແຂວງ ໃຫ້ເຂົ້າໃຈ ບໍລິການດ້ານສິນເຊື່ອ ເພື່ອປະຊາໄດ້ນຳໄປ ລົງທຶນທຸລະກິດນ້ອຍໃຫຍ່ ໂດຍກົນໄກດອກເບ້ຍຕ່ຳ ໃຫ້ທຸກເປົ້າໝາຍ. ປ່ຽນແລ້ວເດີ ທະນາຄານນະໂຍບາຍ ທ່ານທັງຫຼາຍຈຳໄວ້ນາ ປ່ຽນເປັນທະນາຄານພັດທະນາຊົນນະບົດທຸກແຫ່ງຫົນ ບໍລິການຮອບດ້ານສ້າງສາ ຊ່ວຍປະຊາໃຫ້ໄດ້ທຸກຄົນ ໃຫ້ພົ້ນຈາກຄຳວ່າຈົນ ທຸກເຜົ່າຊົນໃຫ້ຢູ່ດີມີແຮງ ພື້ນຖານບ້ານເມືອງຮອດແຂວງ ເຮົາຂໍເບິ່ງແຍງຕອບສະໜອງດ້ານ ວິສາຫະກິດທະນາຄານແຫ່ງ ສປປ ລາວ, ກະຊວງອຸດສາຫະກຳ ແລະ ການຄ້າ, ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ຢ່າງເຂັ້ມງວດ. ມາດຕາ 4 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ລັດຖະມົນຕີ ສັນຕິພາບ ພົມວິຫານ. ອັນນັ້ນແມ່ນສອງຂໍ້ຕົກລົງທີ່ຕິດພັນກັບການສ້າງຕັ້ງທະນາຄານພັດທະນາຊົນນະບົດ. ສຸດທ້າຍ, ຂ້າພະເຈົ້າຂໍອວຍພອນໃຫ້ແກ່ການເປີດທະນາຄານພັດທະນາ ຈົ່ງປະສົບຜົນສຳເລັດຕາມວາລະ. ຂໍຂອບໃຈ. ເຈົ້າ, ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານອຸບັນ ສຸພິດາ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງພະນັກງານກະຊວງການເງິນ ທີ່ໄດ້ໃຫ້ກຽດປະກາດຂໍ້ຕົກລົງຂອງຂັ້ນເທິງທັງສອງສະບັບນີ້. ໂອກາດຕໍ່ໄປ, ຂ້າພະເຈົ້າຂໍອະນຸຍາດຖືເປັນກຽດຮຽນເຊີນ ທ່ານ ສົມປະດິດ ວໍລະຈິດ ຫົວໜ້າກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ ໃຫ້ກຽດຂຶ້ນປະກາດໃບອະນຸຍາດດຳເນີນທຸລະກິດທະນາຄານດ້ວຍ. ຂໍຮຽນເຊີນ. ຂໍຮຽນເຊີນ. ຮຽນທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນທີ່ນັບຖືຢ່າງສູງ. ຮຽນທ່ານ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ນັບຖືຢ່າງສູງ. ບັນດາທ່ານຮອງລັດຖະມົນຕີ, ຄະນະຜູ້ວ່າການ, ຄະນະປະຕິຮູບລັດວິສາຫະກິດ, ຄະນະກົມ, ຄະນະອຳນວຍການ, ບັນດາຄອບຄົວການນຳ, ບັນດາຕາງໜ້າທະນາຄານທຸລະກິດ, ອົງການຈັດຕັ້ງອ້ອມຂ້າງທີ່ນັບຖື. ບັນດາ ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ທະນາຄານແຫ່ງ ສປປ ລາວ ຜ່ານໃບອະນຸຍາດດຳເນີນທຸລະກິດທະນາຄານພັດທະນາຊົນນະບົດ ມີລາຍລະອຽດດັ່ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບເອກະລາດ, ປະຊາທິປະໄຕ ເອກະພາບວັດທະນາຖາວອນ, ທະນາຄານແຫ່ງ ສປປ ລາວ, ເລກທີ 22 ທັບ ທຫລ ນະຄອນຫຼວງວຽງຈັນ ວັນທີ 8 ທັນວາ 2025. ໃບອະນຸຍາດດຳເນີນທຸລະກິດການທະນາຄານ. ອີງຕາມກົດໝາຍວ່າດ້ວຍທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ ສະບັບເລກທີ 66 ທັບ ສພຊ ລົງວັນທີ 11 ທັນວາ 2024. ອີງຕາມກົດໝາຍວ່າດ້ວຍທະນາຄານທຸລະກິດ ສະບັບປັບປຸງ ສະບັບເລກທີ 39 ທັບ ສພຊ ລົງວັນທີ 17 ກໍລະກົດ 2023. ອີງຕາມຂໍ້ຕົກລົງວ່າດ້ວຍການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ ສະບັບເລກທີ 130 ທັບ ລບ ລົງວັນທີ 17 ຕຸລາ 2025. ຜູ້ວ່າການທະນາຄານແຫ່ງ ສປປ ລາວ ອະນຸຍາດ. ມາດຕາ 1 ໃຫ້ທະນາຄານພັດທະນາຊົນນະບົດດຳເນີນທຸລະກິດທະນາຄານ ຊຶ່ງມີສຳນັກງານຕັ້ງຢູ່ອາຄານເລກທີ 640 ຖະໜົນໄກສອນ ພົມວິຫານ, ບ້ານໂພນພະເນົາ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ສປປ ລາວ. ມາດຕາ 2 ທະນາຄານພັດທະນາຊົນນະບົດດຳເນີນທຸລະກິດທະນາຄານພາຍໃຕ້ລະບຽບການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ແລະ ກົດໝາຍທີ່ກ່ຽວຂ້ອງ. ມາດຕາ 3 ໃບອະນຸຍາດດຳເນີນທຸລະກິດທະນາຄານສະບັບນີ້ ໃຊ້ປ່ຽນແທນສະບັບເລກທີ 25 ທັບ ທຫລ ລົງວັນທີ 30 ສິງຫາ 2024 ແລະ ມີຜົນສັກສິດນັບແຕ່ມີລົງລາຍເຊັນເປັນຕົ້ນໄປ. ຜູ້ວ່າການທະນາຄານແຫ່ງ ສປປ ລາວ ບຸນຄຳ ວໍລະຈິດ. ຜ່ານໄປນັ້ນແມ່ນໃບອະນຸຍາດດຳເນີນທຸລະກິດທະນາຄານພັດທະນາຊົນນະບົດ. ທ້າຍນີ້ຂໍອວຍພອນໄຊແດ່ການນຳພັກລັດ, ແຂກທີ່ມີກຽດ, ຜູ້ເຂົ້າຮ່ວມໃນພິທີ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ພັກລັດມອບໝາຍໃຫ້. ອວຍພອນແດ່ພິທີເປີດທະນາຄານພັດທະນາຊົນນະບົດໃນມື້ນີ້ ຈົ່ງດຳເນີນໄປດ້ວຍຜົນສຳເລັດຈົບງາມ. ຂໍຂອບໃຈ. ເຈົ້າ, ຂໍສະແດງຄວາມຂອບໃຈນຳທ່ານ ສົມປະດິດ ວໍລະຈິດ ຫົວໜ້າກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ ທີ່ໃຫ້ກຽດຂຶ້ນປະກາດໃບອະນຸຍາດດຳເນີນທຸລະກິດທະນາຄານໃຫ້ແກ່ທະນາຄານພັດທະນາຊົນນະບົດຂອງພວກເຮົາ. ຂໍຂອບໃຈ. ກໍຖືວ່າທະນາຄານພັດທະນາຊົນນະບົດຂອງພວກເຮົານີ້ ແມ່ນໄດ້ຮັບການອະນຸຍາດໃນການສ້າງຕັ້ງ ແລະ ດຳເນີນທຸລະກິດຢ່າງເຕັມຮູບແບບຈາກພາກສ່ວນກ່ຽວຂ້ອງຢ່າງເປັນທາງການແລ້ວ. ສະນັ້ນ, ເພື່ອເປັນເຂັມທິດຊີ້ທິດເຍືອງທາງໃຫ້ແກ່ການດຳເນີນທຸລະກິດຂອງທະນາຄານພັດທະນາຊົນນະບົດນັບແຕ່ມື້ນີ້ເປັນຕົ້ນໄປ. ດັ່ງນັ້ນ, ຂ້າພະເຈົ້າຈຶ່ງຂໍຖືເປັນກຽດຮຽນເຊີນທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານທະນາຄານພັດທະນາຊົນນະບົດ ໃຫ້ກຽດຂຶ້ນມີຄຳເຫັນຕໍ່ພິທີໃນຄັ້ງນີ້ດ້ວຍ. ເຈົ້າ, ຂໍຮຽນເຊີນ. ກ່ອນອື່ນຂໍຮຽນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນທີ່ນັບຖື ແລະ ຂໍຮຽນທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖື, ທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າຄະນະປະຕິຮູບລັດວິສາຫະກິດຜູ້ປະຈຳການ, ຂໍຮຽນທ່ານປະທານກຳມາທິການຊົນເຜົ່າ, ບັນດາທ່ານຮອງລັດຖະມົນຕີ, ຄະນະຜູ້ວ່າ, ຄະນະຜູ້ບໍລິຫານຂອງທະນາຄານພັດທະນາຊົນນະບົດ, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າໃນນາມຕາງໜ້າກະຊວງການເງິນ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງ ທີ່ໄດ້ເຂົ້າຮ່ວມ ແລະ ມີຄຳເຫັນຢູ່ໃນພິທີການເປີດທະນາຄານພັດທະນາຊົນນະບົດໃນຄັ້ງນີ້ຢ່າງເປັນທາງການ. ການເປີດທະນາຄານພັດທະນາຊົນນະບົດ ໂດຍການຫັນເອົາທະນາຄານນະໂຍບາຍໃນເມື່ອກ່ອນ ຖືວ່າເປັນເຫດການທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງໃນຂະແໜງການເງິນ, ການທະນາຄານ, ກໍຄືໃນຂະແໜງວິສາຫະກິດຂອງລັດຂອງພວກເຮົາ. ຊຶ່ງໃນໄລຍະທີ່ຜ່ານມານີ້ ກະຊວງການເງິນໄດ້ມີການມອບໝາຍໃຫ້ບັນດາກົມວິຊາການ ກໍຄືກົມປະຕິຮູບລັດວິສາຫະກິດ ແລະ ການປະກັນໄພໃນເມື່ອກ່ອນ, ເຊິ່ງວ່າປັດຈຸບັນນີ້ແມ່ນເປັນກົງຈັກໜຶ່ງທີ່ຂຶ້ນກັບຄະນະປະຕິຮູບລັດວິສາຫະກິດຂອງຫ້ອງວ່າການສູນກາງພັກ ເພື່ອເອົາໃຈໃສ່ໃນການປັບປຸງບັນດາວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງ ທັງໃນດ້ານກົນໄກ, ທາງດ້ານການບໍລິຫານ, ການຈັດການ ແລະ ການສ້າງລາຍຮັບໃຫ້ແກ່ງົບປະມານໃຫ້ມີຄວາມໝັ້ນຄົງຫຼາຍຂຶ້ນ. ສຳລັບທະນາຄານນະໂຍບາຍກໍເປັນໜຶ່ງໃນວິສາຫະກິດຂອງລັດທີ່ມີຢູ່ໃນແຜນຂອງການປະຕິຮູບເຊັ່ນດຽວກັນ, ເຊິ່ງໄດ້ປະຕິບັດຕາມມະຕິເລກທີ 10 ລບ ລົງວັນທີ 15 ຕຸລາ 2021 ວ່າດ້ວຍແຜນການປະຕິຮູບລັດວິສາຫະກິດໄລຍະ 5 ປີ 2021-2025. ສະນັ້ນ, ຜ່ານການຮັບຟັງການລາຍງານຂອງທະນາຄານນະໂຍບາຍທີ່ໄດ້ມີການເຄື່ອນໄຫວໄລຍະ 5 ປີຜ່ານມາ, ໄລຍະ 18 ປີຜ່ານມາ ເຫັນວ່າໄດ້ມີຜົນສຳເລັດຫຼາຍດ້ານໃນການປະກອບສ່ວນສ້າງກະສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການແກ້ໄຂຄວາມທຸກຍາກ ແລະ ເຮັດໃຫ້ປະຊາຊົນໃນເຂດຊົນນະບົດໄດ້ເຂົ້າເຖິງການບໍລິການທາງດ້ານການເງິນ. ປະຊາຊົນຜູ້ທີ່ບໍ່ມີເງື່ອນໄຂກູ້ຢືມ ກໍສາມາດກູ້ຢືມເງິນຈາກທະນາຄານ. ພ້ອມດຽວກັນນັ້ນ ກໍໄດ້ເຮັດໃຫ້ປະຊາຊົນໄດ້ຮັບຮູ້ເຖິງການນຳໃຊ້ເພື່ອແຫຼ່ງທຶນ ເພື່ອລົງທຶນເຂົ້າໃນສ້າງລາຍຮັບ ກໍຄືການທ້ອນໂຮມ, ການອອມ, ການຮັບຮູ້ທາງດ້ານເຕັກນິກການປູກ, ການລ້ຽງ ຈາກການຜະລິດຮັບໃຊ້ພາຍໃນຄອບຄົວ ແລະ ກາຍເປັນການຜະລິດແບບສິນຄ້າເພື່ອຂາຍ ແລະ ສ້າງລາຍຮັບ ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນມີການປັບປຸງດີຂຶ້ນ ຈົນໄດ້ກາຍເປັນຄອບຄົວຕົວແບບ. ສຳລັບອັນລວມແມ່ນໄດ້ເຮັດໃຫ້ເສດຖະກິດພາຍໃນຂອງປະເທດຂອງພວກເຮົາ ມີການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວດີຂຶ້ນ. ຄອບຄົວທຸກຍາກ, ບ້ານທຸກຍາກ, ເມືອງທຸກຍາກຂອງປະເທດຂອງພວກເຮົານັບມື້ນັບຫຼຸດລົງ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງຂັ້ນເທິງ, ກໍເຫັນວ່າປາສະຈາກບໍ່ໄດ້ຈາກມີຂໍ້ຄົງຄ້າງໃນຫຼາຍດ້ານ, ໂດຍສະເພາະແມ່ນການດຳເນີນງານຂາດປະສິດທິຜົນ, ການຄຸ້ມຄອງຄວາມຍືນຍົງ, ການບໍລິການສິນເຊື່ອຍັງມີຄຸນນະພາບຕ່ຳ, ຂາດທຶນສະສົມຢ່າງຕໍ່ເນື່ອງ, ເຮັດໃຫ້ລັດ ກໍຄືກະຊວງການເງິນ ແລະ ທະນາຄານແຫ່ງ ສປປ ລາວ ຕ້ອງໄດ້ແບກຫາບຢ່າງໜັກໜ່ວງໃນແຕ່ລະປີ, ເຊິ່ງເກີດຈາກປັດໄຈທັງໃນຕົວ ແລະ ນອກຕົວຫຼາຍປະການ. ສະນັ້ນແລ້ວ, ທະນາຄານນະໂຍບາຍກໍມີທັງຜົນສຳເລັດ ແລະ ຂໍ້ຄົງຄ້າງຫຼາຍດ້ານ ແລະ ກໍມີທັງຄວາມສຳຄັນ ແລະ ສິ່ງທີ່ຈຳເປັນຈະຕ້ອງໄດ້ສືບຕໍ່, ໂດຍສະເພາະການສືບຕໍ່ຜັນຂະຫຍາຍມະຕິ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼືວ່າ ສອຈ ເພື່ອນຳພາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນທ້າຍປີ 2026 ທີ່ຈະມາເຖິງນີ້ ແລະ ກໍເພື່ອແນໃສ່ການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນບັນດາເຜົ່າ ໂດຍການສະໜອງແຫຼ່ງທຶນໃນອັດຕາດອກເບ້ຍນະໂຍບາຍໃຫ້ປະຊາຊົນຜູ້ທຸກຍາກຢູ່ເຂດຊົນນະບົດ, ຊຶ່ງກໍເຫັນວ່າປັດຈຸບັນນີ້ທົ່ວປະເທດຍັງມີເມືອງທຸກຍາກ ແລະ ບ້ານທຸກຍາກ ແລະ ຄອບຄົວທຸກຍາກຈຳນວນຫຼວງຫຼາຍພໍສົມຄວນ. ແຕ່ໃນຂະນະດຽວກັນ, ການໃຫ້ການບໍລິການທາງດ້ານການເງິນ, ການທະນາຄານ ແມ່ນຍັງບໍ່ທັນຮອດ ແລະ ບໍ່ທັນທົ່ວເຖິງ. ສະນັ້ນ, ທະນາຄານລັດຍັງມີຄວາມຈຳເປັນທີ່ຈະຕ້ອງໄດ້ຮັກສາບົດບາດ ເພື່ອເປັນເຄື່ອງມືຂອງລັດ, ແຕ່ຕ້ອງໄດ້ຢູ່ບົນພື້ນຖານການປັບປຸງການເຄື່ອນໄຫວຂອງທະນາຄານຮອບດ້ານ, ເພື່ອຮັບປະກັນການຈັດຕັ້ງປະຕິບັດໜ້າທີ່ການເມືອງຕາມທີ່ໄດ້ຮັບມອບໝາຍ ແລະ ທັງໃຫ້ການດຳເນີນງານຂອງທະນາຄານເອງມີປະສິດທິພາບ, ປະສິດທິຜົນ, ກໍຄືແກ້ໄຂບັນຫາຄົງຄ້າງໃນເມື່ອກ່ອນ ແລະ ສາມາດກຸ້ມຕົນເອງ ແລະ ມີຄວາມຍືນຍົງໄດ້. ຍ້ອນເຫັນໄດ້ຄວາມສຳຄັນ ແລະ ຄວາມຈຳເປັນຄືດັ່ງກ່າວນັ້ນ, ລັດຖະບານ ກໍຄືກະຊວງການເງິນ ແລະ ທະນາຄານແຫ່ງ ສປປ ລາວ ໄດ້ສົມທົບກັບຄະນະປະຕິຮູບລັດວິສາຫະກິດ ຄົ້ນຄວ້າ ແລະ ກຳນົດແຜນການປະຕິຮູບ, ເຊິ່ງໄດ້ລົງເລິກໃນແຕ່ລະດ້ານຢ່າງລະອຽດ, ຮອບດ້ານ ແລະ ເປັນວິທະຍາສາດ, ເປັນຕົ້ນແມ່ນດ້ານຊື່ຂອງທະນາຄານ ແມ່ນໄດ້ປ່ຽນເປັນທະນາຄານພັດທະນາຊົນນະບົດ ແລະ ດ້ານຖານະ, ດ້ານການຖືຫຸ້ນ, ລວມໄປເຖິງທີ່ຕັ້ງ, ພາລະບົດບາດໃໝ່, ດ້ານນິຕິກຳ, ດ້ານການເງິນ ແລະ ກົນໄກການຄຸ້ມຄອງ ແລະ ອື່ນໆ. ຊຶ່ງດຳເນີນມາຮອດປັດຈຸບັນນີ້, ພວກເຮົາແມ່ນມີຄວາມພ້ອມແລ້ວທີ່ຈະຫັນທະນາຄານນະໂຍບາຍເພື່ອເປັນທະນາຄານຊົນນະບົດ. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອເຮັດໃຫ້ທະນາຄານຊົນນະບົດໄດ້ບັນລຸວັດຖຸປະສົງ ແລະ ເປົ້າໝາຍທີ່ໄດ້ກຳນົດໄວ້, ແມ່ນຈະຕ້ອງໄດ້ສືບຕໍ່ຍົກສູງໜ້າທີ່ຂອງຕົນໃນການຄຸ້ມຄອງບໍລິຫານໃຫ້ມີປະສິດທິຜົນ ແລະ ມີຄວາມເຂັ້ມແຂງ. ພ້ອມດຽວກັນນັ້ນ, ຕ້ອງມີຄວາມຍືນຍົງ, ຊຶ່ງໃນນາມກະຊວງການເງິນ ຕາງໜ້າໃຫ້ລັດຖະບານໃນການຖືຫຸ້ນໃນທະນາຄານພັດທະນາຊົນນະບົດ 100 ສ່ວນ 100 ຕ້ອງໄດ້ເອົາໃຈໃສ່ໃນການເຄື່ອນໄຫວວຽກງານຕາມຫຼັກການທີ່ສຳຄັນຂອງການບໍລິຫານ, ໂດຍສະເພາະແມ່ນການເຄື່ອນໄຫວຂອງທະນາຄານຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການອື່ນໆທີ່ກ່ຽວຂ້ອງ. ເອົາໃຈໃສ່ໃນການສົ່ງເສີມພັດທະນາເສດຖະກິດຂອງຊົນນະບົດໃຫ້ເຕີບໃຫຍ່ຂະຫຍາຍຕົວຢ່າງມີຄຸນນະພາບ, ໃຫ້ການບໍລິການທາງດ້ານການເງິນ, ສະໜອງແຫຼ່ງທຶນໃຫ້ແກ່ການຜະລິດການຄ້າຂອງປະຊາຊົນໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ຊ່ວຍຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ມີການຝຶກອົບຮົມ, ໃຫ້ຄວາມຮູ້ ແລະ ການນຳໃຊ້ເງິນກູ້, ເຕັກນິກໃນການປູກ, ໃນການລ້ຽງ ໃຫ້ໄປຕາມຄວາມຕ້ອງການ ແລະ ເງື່ອນໄຂຂອງຕະຫຼາດ. ພ້ອມດຽວກັນນັ້ນ, ສ້າງເປັນຕ່ອງໂສ້ການຜະລິດ ແລະ ຈຳໜ່າຍ, ການຈໍລະຈອນແລກປ່ຽນສິນຄ້າໃຫ້ກົມກຽວ ເພື່ອຮັບປະກັນຄວາມຍືນຍົງ, ກໍຄືການແກ້ໄຂບັນຫາການຜະລິດອອກມາແລ້ວບໍ່ມີບ່ອນຈຳໜ່າຍ. ຮັກສາຄວາມໝັ້ນຄົງ ແລະ ຄວາມປອດໄພການເຄື່ອນໄຫວວຽກງານຂອງທະນາຄານຕາມລະບຽບພາຍໃນຂອງສະພາບໍລິຫານຮັບຮອງໃນແຕ່ລະໄລຍະ. ອີກສຳຄັນກໍແມ່ນຕ້ອງມີຈັນຍາບັນ, ຕ້ອງມີຄວາມໂປ່ງໃສໃນການເຄື່ອນໄຫວຕາມທີ່ຕັ້ງພາລະບົດບາດຂອງຕົນ, ລວມໄປເຖິງການຮັບປະກັນການບໍລິຫານແຫຼ່ງທຶນ ແລະ ຊັບສິນທີ່ລັດຖະບານ ກໍຄືອົງການຈັດຕັ້ງຕ່າງໆ, ບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດໄດ້ປະກອບເຂົ້າໃຫ້ ຫຼື ໃຫ້ການສະໜັບສະໜູນ, ລວມທັງແຫຼ່ງທຶນເງິນຝາກທີ່ສາມາດລະດົມໄດ້ຈາກສັງຄົມໃຫ້ຖືກຕ້ອງຕາມເປົ້າໝາຍ ແລະ ມີປະສິດທິຜົນ ແລະ ຍືນຍົງ. ຂ້າພະເຈົ້າເຊື່ອໝັ້ນວ່າດ້ວຍບົດຮຽນ ແລະ ປະສົບການໄລຍະຜ່ານມາ, ກໍຄືຄວາມຕັ້ງໜ້າບຸກບືນຂອງຄະນະນຳ, ພະນັກງານທະນາຄານພັດທະນາຊົນນະບົດ ຈະໄດ້ເອົາໃຈໃສ່ພັດທະນາຕົນເອງຢ່າງຮອບດ້ານ ແລະ ປະຕິບັດໃຫ້ສຳເລັດໜ້າທີ່ໃນການມອບໝາຍ. ຂ້າພະເຈົ້າ ແລະ ເຊື່ອໝັ້ນວ່າທະນາຄານພັດທະນາຊົນນະບົດຂອງພວກເຮົາຈະກາຍເປັນອົງການຈັດຕັ້ງລັດທີ່ສຳຄັນໃນການຂັບເຄື່ອນເສດຖະກິດຊົນນະບົດໃຫ້ມີຄວາມໝັ້ນຄົງ, ມີຄວາມຍືນຍົງ ແລະ ສ້າງຜົນປະໂຫຍດໃຫ້ແກ່ປະເທດຊາດ ກໍຄືປະຊາຊົນຢ່າງແທ້ຈິງ. ໃນໂອກາດອັນມີຄວາມໝາຍ, ຄວາມສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງສູງມາຍັງຄະນະຮັບຜິດຊອບ, ບັນດາພະນັກງານທີ່ໄດ້ມີການຮ່າງຫາກະກຽມ, ລວມໄປເຖິງຂໍອວຍພອນບັນດາທ່ານການນຳ, ບັນດາທ່ານແຂກທີ່ມີກຽດທີ່ເຂົ້າຮ່ວມກອງປະຊຸມ, ຈົ່ງມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ພິທີການເປີດງານໃນມື້ນີ້ປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈຫຼາຍ. ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານທະນາຄານພັດທະນາຊົນນະບົດ ທີ່ໄດ້ໃຫ້ກຽດຂຶ້ນມີຄຳເຫັນຕໍ່ພິທີໃນຄັ້ງນີ້. ຂໍຂອບໃຈ ແລະ ອັນດັບຕໍ່ໄປ, ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຮອງປະທານສະພາບໍລິຫານທະນາຄານພັດທະນາຊົນນະບົດ ໃຫ້ກຽດຂຶ້ນມີຄຳເຫັນຕໍ່ພິທີດ້ວຍ. ຂໍຮຽນເຊີນ. ກ່ອນອື່ນຂໍຮຽນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນທີ່ນັບຖືຢ່າງສູງ, ຮຽນທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຮອງລັດຖະມົນຕີ, ຮອງຜູ້ວ່າການ, ບັນດາແຂກຜູ້ທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເຂົ້າຮ່ວມພິທີເປີດທະນາຄານພັດທະນາຊົນນະບົດຢ່າງເປັນທາງການໃນມື້ນີ້, ເຊິ່ງເປັນອີກເຫດການໜຶ່ງທີ່ມີຄວາມໝາຍສຳຄັນໃນຂະແໜງທະນາຄານຂອງພວກເຮົາ. ພິທີເປີດທະນາຄານພັດທະນາຊົນນະບົດໃນມື້ນີ້ ໄດ້ຈັດຂຶ້ນໃນທ່າມກາງທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ກຳລັງສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ ແລະ ເປັນການມ້ວນທ້າຍການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ແຜນຍຸດທະສາດກ່ຽວກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ພັດທະນາເສດຖະກິດສັງຄົມຄັ້ງທີ 4 ຂອງລັດຖະບານ ໃຫ້ປາກົດຜົນເປັນຈິງ. ໃນນີ້ ໃນຂະແໜງທະນາຄານຂອງພວກເຮົາເອງກໍພວມສຸມທຸກເຫື່ອແຮງໃນການເລີ່ມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກທະນາຄານແຫ່ງ ສປປ ລາວ ໃຫ້ປາກົດຜົນເປັນຈິງ. ໂດຍເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນໃນການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະແມ່ນໃນຂົງເຂດຊົນນະບົດຫ່າງໄກສອກຫຼີກໃນຂອບເຂດທົ່ວປະເທດ, ພັກ ແລະ ລັດຖະບານຈຶ່ງໄດ້ມີນະໂຍບາຍ ແລະ ໃຫ້ທິດຊີ້ນຳໃນການປັບປຸງ ແລະ ການຫັນປ່ຽນຈາກທະນາຄານນະໂຍບາຍມາເປັນທະນາຄານພັດທະນາຊົນນະບົດ, ໂດຍໄດ້ເລີ່ມມີການຄົ້ນຄວ້າຕັ້ງແຕ່ປີ 2021 ເປັນຕົ້ນມາ. ມາຮອດມື້ນີ້ ການປັບປຸງຫັນປ່ຽນດັ່ງກ່າວແມ່ນໄດ້ສຳເລັດຢ່າງສົມບູນ. ຂ້າພະເຈົ້າຂໍສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບ ກໍຄືຄະນະນຳ ແລະ ພະນັກງານຂອງທະນາຄານແຫ່ງ ສປປ ລາວ ກໍຄືຄະນະບໍລິຫານ ແລະ ພະນັກງານຂອງທະນາຄານນະໂຍບາຍທີ່ມີສ່ວນຮ່ວມ ນັບແຕ່ມື້ເລີ່ມຕົ້ນຈົນຮອດມື້ນີ້. ທີ່ສຳຄັນ ຂໍຂອບໃຈເປັນຢ່າງສູງຕໍ່ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ກໍຄືຄະນະປະຕິຮູບລັດວິສາຫະກິດ ທີ່ໄດ້ໃຫ້ທິດຊີ້ນຳ ນຳພາຢ່າງໃກ້ຊິດ ແລະ ໃຫ້ການສະໜັບສະໜູນໃຫ້ແກ່ຄະນະຮັບຜິດຊອບ ຈົນສາມາດຫັນທະນາຄານໄດ້ຢ່າງຈົບງາມ. ບັນດາທ່ານທີ່ຮັກແພງ, ທະນາຄານພັດທະນາຊົນນະບົດໄດ້ກຳນົດແຈ້ງກ່ຽວກັບວິໄສທັດຂອງຕົນ ຄືຈະສ້າງທະນາຄານພັດທະນາຊົນນະບົດໃຫ້ເປັນທະນາຄານແຖວໜ້າ ທີ່ໃຫ້ການບໍລິການທາງດ້ານການເງິນ ແລະ ສະໜັບສະໜູນການພັດທະນາຊົນນະບົດເຕັມຮູບແບບ. ດັ່ງຄຳຂວັນທີ່ວ່າ ພ້ອມກັນພັດທະນາເພື່ອຄວາມໝັ້ນຄົງ ແລະ ຍືນຍົງ. ຢ່າງໃດກໍດີ, ອີງໃສ່ສະພາບປັດຈຸບັນຂອງທະນາຄານ, ການຈັດຕັ້ງປະຕິບັດວິໄສທັດດັ່ງກ່າວ ແມ່ນເຫັນວ່າຍັງມີສິ່ງທ້າທາຍຫຼາຍ ແລະ ຕ້ອງໄດ້ຜ່ານບັ້ນທົດສອບໃນຕໍ່ໜ້າ. ເວົ້າສະເພາະແມ່ນຄະນະຜູ້ບໍລິຫານ ແລະ ສະມາຊິກພັກພະນັກງານຂອງທະນາຄານພັດທະນາຊົນນະບົດ ຕ້ອງໄດ້ເອົາໃຈໃສ່. ສະນັ້ນ, ເພື່ອເຮັດໃຫ້ບັນລຸໄດ້ຕາມວິໄສທັດທີ່ວາງໄວ້ ແລະ ຮັບປະກັນໃຫ້ການເຄື່ອນໄຫວຂອງທະນາຄານມີປະສິດທິພາບ, ປະສິດທິຜົນ ແລະ ໝັ້ນຄົງ, ແນໃສ່ໃຫ້ບໍລິການດ້ານການທະນາຄານເພື່ອພັດທະນາຊົນນະບົດ, ປະກອບສ່ວນໃນການສ້າງວຽກເຮັດງານທຳ ແລະ ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນຢ່າງແທ້ຈິງນັ້ນ, ໃນນາມຜູ້ຄຸ້ມຄອງ, ໃນນາມທະນາຄານແຫ່ງ ສປປ ລາວ ຂໍຍົກໃຫ້ເຫັນບາງບັນຫາທີ່ທະນາຄານຄວນເອົາໃຈໃສ່. ຄື ໜຶ່ງ, ຄະນະບໍລິຫານຕ້ອງເສີມຂະຫຍາຍດ້ານດີທີ່ທະນາຄານນະໂຍບາຍໄດ້ສ້າງໄວ້ ແລະ ປະຕິບັດກົນໄກໄລ່ລຽງຜົນດຳເນີນທຸລະກິດໃຫ້ມີປະສິດທິຜົນ, ສືບຕໍ່ເຮັດໜ້າທີ່ຮັບໃຊ້ແນວທາງນະໂຍບາຍພັກ ແລະ ລັດຖະບານວາງອອກແຕ່ລະໄລຍະ. ພັດທະນາທະນາຄານພັດທະນາຊົນນະບົດໃຫ້ທັນສະໄໝ, ມີຫຼາກຫຼາຍຜະລິດຕະພັນໃນການບໍລິການ, ເປັນຫົວໜ່ວຍຮາກຖານການເງິນທີ່ໃຫ້ບໍລິການຢ່າງທົ່ວເຖິງໃນເຂດຊົນນະບົດ ແລະ ເຂດຈຸດສຸມພັດທະນາຕ່າງໆຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ, ສ້າງບຸກຄະລາກອນທີ່ມີຄຸນນະພາບ, ສ້າງກົນໄກຮູບແບບການບໍລິຫານທີ່ດີ ແລະ ເຂັ້ມແຂງ. ສອງ, ເອົາໃຈໃສ່ຄຸ້ມຄອງການເຄື່ອນໄຫວຂອງຕົນໃຫ້ມີຄວາມຄ່ອງຕົວ, ຖືກຕ້ອງຕາມລະບຽບກົດໝາຍ, ມີປະສິດທິຜົນ, ປັບປຸງນິຕິກຳໃຫ້ມີຄວາມຮັດກຸມ ແລະ ສອດຄ່ອງກັບສະພາບຈຸດພິເສດຂອງການເຄື່ອນໄຫວໃນແຕ່ລະໄລຍະ. ປະຕິບັດຕາມທິດທາງ, ແຜນການ, ບົດວິພາກເສດຖະກິດໃນການສ້າງຕັ້ງທະນາຄານພັດທະນາຊົນນະບົດໃຫ້ປະສົບຜົນສຳເລັດ, ມີການຕິດຕາມ ແລະ ປະເມີນຜົນເປັນແຕ່ລະໄລຍະ. ສາມ, ຄົ້ນຄວ້າ ແລະ ນຳໃຊ້ນະວັດຕະກຳດ້ານເຕັກໂນໂລຢີໃໝ່, ໂດຍສະເພາະແມ່ນຕິດພັນກັບລະບົບ Core Banking, Digital Banking ຫຼື ລະບົບການຊຳລະເທິງມືຖື ແລະ ອື່ນໆ ເພື່ອເຮັດໃຫ້ການເຄື່ອນໄຫວຂອງຕົນສາມາດເຊື່ອມໃຊ້ຮ່ວມກັບທະນາຄານອື່ນໆ ພາຍໃນ ແລະ ຕ່າງປະເທດໄດ້. ສີ່, ຕ້ອງເອົາໃຈໃສ່ປະຕິບັດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ ຢ່າງເຂັ້ມງວດ, ໂດຍສະເພາະຕິດພັນກັບຄວາມພຽງພໍຂອງທຶນ, ການປ່ອຍສິນເຊື່ອ, ການບໍລິຫານສະພາບຄ່ອງ, ລວມທັງການບໍລິຫານຄວາມສ່ຽງດ້ານຕ່າງໆໃນການດຳເນີນງານ ແລະ ຫົວໃຈສຳຄັນກໍແມ່ນການຖືບັນຊີໃຫ້ຖືກຕ້ອງ ເພື່ອສາມາດກວດສອບ ແລະ ຕິດຕາມໄດ້. ຫ້າ, ເສີມຂະຫຍາຍພາລະບົດບາດໃນນາມທີ່ເປັນຫົວໜ່ວຍທຸລະກິດຂອງລັດ ໃຫ້ເປັນຕົວແບບຂອງການເຄື່ອນໄຫວທຸລະກິດຢ່າງມີປະສິດທິພາບ. ພ້ອມນັ້ນກໍໃຫ້ຍົກສູງຈັນຍາບັນໃນອາຊີບ ແລະ ຄຸນນະພາບໃນການບໍລິຫານຂອງພະນັກງານ, ບຳລຸງກໍ່ສ້າງພະນັກງານໃຫ້ມີຄວາມຮູ້ຄວາມສາມາດໃນການປະຕິບັດໜ້າທີ່ວຽກງານ ເພື່ອພັດທະນາການບໍລິການລູກຄ້າໃຫ້ມີຄຸນນະພາບ, ທັນສະໄໝ, ໝັ້ນຄົງ ແລະ ຍືນຍົງ. ຂ້າພະເຈົ້າເຊື່ອໝັ້ນວ່າ ໂດຍບົດຮຽນທີ່ມີມາແລ້ວ 10 ກວ່າປີ ແລະ ປະສົບການຜ່ານມາ ແລະ ຄວາມຕັ້ງໜ້າບຸກບືນຂອງພະນັກງານພາຍໃນທະນາຄານເອງ ຈະພ້ອມກັນເອົາໃຈໃສ່ພັດທະນາຕົນເອງຢ່າງຮອບດ້ານ ແລະ ປະຕິບັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາຂະແໜງທະນາຄານຂອງພວກເຮົາ, ລວມທັງການປະກອບສ່ວນເຂົ້າໃນການເຮັດໃຫ້ແຜນພັດທະນາເສດຖະກິດສັງຄົມສະບັບໃໝ່ທີ່ກຳລັງຈະສຳເລັດນີ້ ໃຫ້ປາກົດຜົນເປັນຈິງ. ພ້ອມດຽວກັນນັ້ນ, ຂໍສະແດງຄວາມຍ້ອງຍໍຊົມເຊີຍຄະນະຮັບຜິດຊອບທີ່ໄດ້ມີການກະກຽມເງື່ອນໄຂຮອບດ້ານ ເຮັດໃຫ້ທະນາຄານພັດທະນາຊົນນະບົດສາມາດເປີດໄດ້ຢ່າງເປັນທາງການຢ່າງສະຫງ່າງາມ ແລະ ບັນລຸຕາມວັດຖຸປະສົງທີ່ວາງໄວ້. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາການນຳ, ແຂກຜູ້ມີກຽດທຸກທ່ານ, ພະນັກງານຂອງທະນາຄານທຸກຄົນ, ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານຂອງຕົນທຸກປະການ. ຂໍຂອບໃຈ. ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຮອງປະທານສະພາບໍລິຫານທະນາຄານພັດທະນາຊົນນະບົດ ທີ່ໄດ້ໃຫ້ກຽດຂຶ້ນມີຄຳເຫັນຕໍ່ພິທີໃນຄັ້ງນີ້. ຂໍຂອບໃຈອີກເທື່ອໜຶ່ງເຈົ້າ. ກໍຖືໄດ້ວ່າຄຳເຫັນ ຫຼື ໂອວາດຂອງທັງສອງທ່ານນີ້ ທີ່ມີຄຳເຫັນຕໍ່ພິທີຂອງພວກເຮົາ ແມ່ນມີຄວາມໝາຍ ແລະ ຄວາມສຳຄັນ, ມີຄຸນຄ່າທັງເປັນຂວັນກຳລັງໃຈ ແລະ ເປັນເຂັມຊີ້ທິດຢ່າງທາງ ເພື່ອໃຫ້ທະນາຄານຂອງພວກເຮົານັ້ນໄດ້ນຳໄປເປັນບ່ອນອີງ ເພື່ອຜັນຂະຫຍາຍເຂົ້າໃນການດຳເນີນທຸລະກິດຂອງທະນາຄານພັດທະນາຊົນນະບົດຂອງພວກເຮົາໃນຄັ້ງນີ້ໄດ້ເປັນຢ່າງດີ. ເຈົ້າ, ບັນດາທ່ານທີ່ນັບຖື ແລະ ຮັກແພງ, ແລະ ເພື່ອເປັນການຢັ້ງຢືນ ແລະ ຍິນດີກັບການສ້າງຕັ້ງ ແລະ ເປີດໂຕທະນາຄານພັດທະນາຊົນນະບົດຂອງພວກເຮົາໃນຄັ້ງນີ້, ໃນໂອກາດນີ້ ພວກຂ້າພະເຈົ້າທັງສອງ ຂໍຖືເປັນກຽດຮຽນເຊີນບັນດາທ່ານຄະນະປະທານທີ່ມີລາຍຊື່ດັ່ງຕໍ່ໄປນີ້ ໃຫ້ກຽດກ້າວຂຶ້ນສູ່ເວທີ ເພື່ອກະກຽມກົດປຸ່ມເປີດທະນາຄານພັດທະນາຊົນນະບົດຢ່າງເປັນທາງການ ແລະ ຂໍຖືເປັນກຽດຮຽນເຊີນ ທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ຫົວໜ້າຄະນະປະຕິຮູບຂັ້ນສູນກາງ. ຂໍຮຽນເຊີນທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ. ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ. ຂໍຮຽນເຊີນທ່ານ ປອ ກິແກ້ວ ຈັນທະບູລີ ຮອງຫົວໜ້າຄະນະປະຕິຮູບຜູ້ປະຈຳການ. ຂໍອະນຸຍາດຮຽນເຊີນມາຍັງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານທະນາຄານພັດທະນາຊົນນະບົດ. ເຈົ້າ, ຂໍອະນຸຍາດຮຽນເຊີນທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຮອງປະທານສະພາບໍລິຫານທະນາຄານພັດທະນາຊົນນະບົດ. ແລະ ຂໍອະນຸຍາດຮຽນເຊີນທ່ານ ສຸພັກ ຖິ່ນໄຊພອນ ຜູ້ອຳນວຍການທະນາຄານພັດທະນາຊົນນະບົດ ໃຫ້ກຽດຂຶ້ນປະຈຳດ້ານເທິງເວທີ ເພື່ອກົດປຸ່ມເປີດທະນາຄານພັດທະນາຊົນນະບົດຢ່າງເປັນທາງການ. ເຈົ້າ, ຂໍອະນຸຍາດຮຽນເຊີນທຸກທ່ານ. ເຈົ້າ, ບັນດາທ່ານ, ປັດຈຸບັນແຂກກິດຕິມະສັກຂອງພວກເຮົາໄດ້ປະຈຳບ່ອນດ້ານເທິງເວທີຕາມລຳດັບກັນແລ້ວ ແລະ ຕອນນີ້ກໍຖືໄດ້ວ່າເປັນເລີກງາມຍາມດີ, ເປັນເວລາສິລິມົງຄຸນທີ່ພວກເຮົາຈະນຳພາບັນດາທ່ານນັບໄປໜ້າ ຕັ້ງແຕ່ໜຶ່ງໄປຈົນຮອດເກົ້າ ເພື່ອຈະກົດປຸ່ມເປີດພິທີຢ່າງເປັນທາງການໃນມື້ນີ້ ເພື່ອໃຫ້ພົບພໍ້ແຕ່ຄວາມຈະເລີນກ້າວໜ້າ, ກ້າວໄກ, ກ້າວໄປສູ່ຄວາມປະສົບຜົນສຳເລັດ ແລະ ຄວາມຈະເລີນຮຸ່ງເຮືອງໃນຕໍ່ໜ້ານັ້ນເອງ. ເປັນຈັ່ງໃດບັນດາທ່ານ, ມາຮອດຕອນນີ້ ທ່ານພ້ອມຫຼືຍັງທີ່ຈະນັບໄປໜ້າໄປພ້ອມໆກັນ, ນັບຕັ້ງແຕ່ໜຶ່ງຈົນເຖິງເກົ້າ? ແລະ ຖ້ານັບຮອດເກົ້າຕອນໃດ ທາງພວກເຮົາທັງສອງພິທີກອນຈະໃຫ້ສັນຍານ ແລະ ກໍກົດປຸ່ມໄປພ້ອມໆກັນ ແລ້ວບັນດາທ່ານກໍຈະໄດ້ພົບກັບໂສມໜ້າໃໝ່ຂອງທະນາຄານພັດທະນາຊົນນະບົດຢ່າງເປັນທາງການ. ເຈົ້າ, ມາຮອດຕອນນີ້ ເຮົາມາເລີ່ມນັບໄປໜ້າພ້ອມໆກັນ. ເລີ່ມກັນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ກົດປຸ່ມ ກົດປຸ່ມໄດ້ເລີຍ. ເຈົ້າ, ກໍຖືວ່າໄດ້ກົດປຸ່ມຫັນເປັນທະນາຄານພັດທະນາຊົນນະບົດຢ່າງເປັນທາງການກັນແລ້ວ. ກໍຕ້ອງຂໍສະແດງຄວາມຍິນດີ ແລະ ຂໍຊົມເຊີຍ. ເຈົ້າ, ບັນດາທ່ານທີ່ເຄົາລົບ ແລະ ມາຮອດຕອນນີ້ ທະນາຄານພັດທະນາຊົນນະບົດ ຫຼື ທພບ ຂອງພວກເຮົາ ກໍຖືໄດ້ວ່າໄດ້ມີການເປີດ ແລະ ປະກາດການສ້າງຕັ້ງຢ່າງເປັນທາງການແລ້ວໃນມື້ນີ້. ທ່ານກໍພົບກັບໂສມໜ້າໃໝ່ຂອງທະນາຄານນະໂຍບາຍ ຫັນມາສູ່ທະນາຄານພັດທະນາຊົນນະບົດແລ້ວ. ເຈົ້າ, ຮ່ວມກັນພັດທະນາຍືນຍົງ ແລະ ໝັ້ນຄົງໄປພ້ອມກັນ. ເຈົ້າ, ບັນດາທ່ານ ແລະ ນີ້ກໍແມ່ນງານເປີດໂຕພາບລັກໃໝ່ທະນາຄານພັດທະນາຊົນນະບົດຢ່າງເປັນທາງການໃນມື້ນີ້ Rural Development Bank Official Launching Ceremony. ເຈົ້າ, ແລະ ພ້ອມດຽວກັນນີ້ ຂໍອະນຸຍາດຮຽນເຊີນ, ຂໍອະນຸຍາດໃຫ້ທາງທ່ານຄະນະປະທານກິດຕິມະສັກຂອງພວກເຮົາປະຈຳຢູ່ດ້ານເທິງເວທີ ເພື່ອຖ່າຍພາບເນາະ ໃນການເປັນພາບທີ່ລະນຶກ. ເຈົ້າ, ເພື່ອເກັບພາບທີ່ມີຄວາມໝາຍຄວາມສຳຄັນຄັ້ງປະຖົມມະລຶກຂອງພວກເຮົາ ໃນນາມທະນາຄານພັດທະນາຊົນນະບົດ ຄັ້ງປະຖົມມະລຶກຂອງພວກເຮົາໃນຄັ້ງນີ້. ເຊິ່ງການບັນທຶກພາບຂອງພວກເຮົາຈະຂໍອະນຸຍາດຮຽນເຊີນທ່ານຄະນະຜູ້ວ່າການທະນາຄານແຫ່ງ ສປປ ລາວ ໃຫ້ກຽດຂຶ້ນກ້າວເທິງສູ່ເວທີ ເພື່ອບັນທຶກພາບຮ່ວມກັບປະທານດ້ວຍ. ຂໍຮຽນເຊີນ. ຂໍອະນຸຍາດຮຽນເຊີນທ່ານນາງ ວັດທະນາ ດາລາລອຍ ຮອງຜູ້ວ່າການ, ຂໍອະນຸຍາດຮຽນເຊີນເຈົ້າ. ເຈົ້າ, ແລະ ພ້ອມດຽວກັນນີ້ກໍຂໍອະນຸຍາດຮຽນເຊີນການນຳຂັ້ນສູງ ແລະ ສະພາບໍລິຫານ ໃຫ້ກຽດຂຶ້ນຖ່າຍພາບໃນຊຸດທຳອິດນີ້ດ້ວຍເຈົ້າ. ຂໍອະນຸຍາດຮຽນເຊີນ. ເຈົ້າ, ນອກຈາກນີ້ກໍຂໍອະນຸຍາດຮຽນເຊີນທ່ານ ຄຳຈັນ ໂສຕະປະເສີດ ປະທານກຳມາທິການບັນດາເຜົ່າສະພາແຫ່ງຊາດເຈົ້າ. ເຈົ້າ, ຂໍອະນຸຍາດຮຽນເຊີນ, ເຊິ່ງວ່າຊຸດນີ້ກໍຈະເປັນຊຸດທຳອິດ ກໍຈະແມ່ນທາງຄະນະປະທານກິດຕິມະສັກຂອງພວກເຮົາ ເຈົ້າ ພ້ອມດ້ວຍການນຳຂັ້ນສູງ ແລະ ສະພາບໍລິຫານຂອງທະນາຄານພັດທະນາຊົນນະບົດຂອງພວກເຮົາ ທີ່ວ່າເພິ່ນໄດ້ໃຫ້ກຽດກ້າວຂຶ້ນມາສູ່ເວທີ ເພື່ອຖ່າຍພາບ ເພື່ອເປັນທີ່ລະນຶກ ແລະ ເປັນສິລິມົງຄຸນ ໃຫ້ແກ່ພິທີເປີດໂຕທະນາຄານພັດທະນາຊົນນະບົດຂອງພວກເຮົາ ຄັ້ງປະຖົມມະລຶກໃນຄັ້ງນີ້. ເຈົ້າ, ຂໍອະນຸຍາດບັນດາອ້າຍນ້ອງສື່ມວນຊົນເຮົາເກັບພາບກັນຄັກແນ່ເນາະ ເພາະວ່າງານນີ້ກໍເປັນງານທີ່ສຳຄັນຂອງທະນາຄານພັດທະນາຊົນນະບົດຂອງພວກເຮົາ ທີ່ໄດ້ເປີດໂຕພາບລັກໃໝ່ຢ່າງເປັນທາງການທີ່ຄ່ຳຄືນໃນມື້ນີ້. ເຈົ້າ, ແລະ ໄລຍະຕໍ່ໄປ ຂໍອະນຸຍາດເຊີນທ່ານປະຈຳຢູ່ທີ່ນີ້ກ່ອນ ແລະ ຂໍອະນຸຍາດເຊີນຊຸດທີສອງ ຂໍອະນຸຍາດມີທາງການນຳຂັ້ນສູງ, ສະພາບໍລິຫານ ແລະ ບັນດາຄະນະນຳຂອງທະນາຄານພັດທະນາຊົນນະບົດ ໃຫ້ກຽດຂຶ້ນມາຖ່າຍຮູບໃນຊຸດທີສອງນີ້ດ້ວຍ. ເຈົ້າ, ຂໍອະນຸຍາດຮຽນເຊີນທາງຄະນະນຳຂອງທະນາຄານພັດທະນາຊົນນະບົດເຈົ້າ, ຂໍຮຽນເຊີນ. ເຈົ້າ, ເຊິ່ງວ່າການບັນທຶກພາບທີ່ລະນຶກໃນຄັ້ງນີ້ກໍຈະເປັນໄດ້ວ່າເປັນພາບທີ່ມີບັນຍາກາດທີ່ອົບອຸ່ນ, ເປັນພາບທີ່ງົດງາມ ແລະ ມີຄວາມໝາຍທີ່ສຸດໃນພິທີສິລິມົງຄຸນຂອງພວກເຮົາໃນມື້ນີ້. ແລະ ອັນດັບຕໍ່ໄປ ຂໍອະນຸຍາດຮຽນເຊີນທາງພະນັກງານຂອງທະນາຄານພັດທະນາຊົນນະບົດທຸກໆທ່ານ ໃຫ້ກຽດຂຶ້ນມາເທິງເວທີເພື່ອຮ່ວມການຖ່າຍຮູບກັບຄະນະນຳຂອງພວກເຮົາດ້ວຍ. ຂໍອະນຸຍາດຮຽນເຊີນເຈົ້າ. ຂໍອະນຸຍາດຮຽນເຊີນທາງຄະນະພະນັກງານຂອງພວກເຮົາ ປະຈຳຢູ່ທາງດ້ານລຸ່ມເວທີດ້ວຍເຈົ້າ. ຂໍອະນຸຍາດຮຽນເຊີນ. ພວກເຮົາຈະມີຄະນະຈັດຕັ້ງພິທີໄວ້ຄອຍໃຫ້ຄວາມບໍລິການ ຫຼືວ່າອຳນວຍຄວາມສະດວກໃນການຢືນຕຳແໜ່ງໃຫ້ຖືກຕ້ອງ. ເຈົ້າ ແມ່ນແລ້ວ ເພາະວ່າທີມງານຂອງພວກເຮົາເພິ່ນຈະໄດ້ມີການຈັດສັນບ່ອນໃນການຖ່າຍຮູບຂອງທ່ານ ເຊິ່ງວ່າພາບນີ້ກໍຈະເປັນພາບທີ່ລະນຶກ ເປັນພາບໃບທຳອິດຂອງພະນັກງານ ພ້ອມດ້ວຍຄະນະນຳ ແລະ ການນຳຂັ້ນສູງຂອງທາງພິທີເປີດທະນາຄານພັດທະນາຊົນນະບົດຂອງພວກເຮົາໃນມື້ນີ້ເຈົ້າ. ຂໍອະນຸຍາດຮຽນເຊີນ. ເຈົ້າ ແຕ່ທາງພວກເຮົາເອງກໍຕື່ນເຕັ້ນເຊັ່ນດຽວກັນເນາະ ເພາະວ່າໄດ້ມີໂອກາດມາປະກອບສ່ວນໃນງານພິທີເປີດໂຕພາບລັກໃໝ່ຂອງທະນາຄານພັດທະນາຊົນນະບົດຢ່າງເປັນທາງການຂອງພວກເຮົາ ຖືວ່າອອກມາໄດ້ຖືວ່າຕາມລະດັບຄາດໝາຍ. ເຊິ່ງວ່າຕອນນີ້ເຮົາກຳລັງລໍຄອຍບັນດາພະນັກງານທີ່ກ່ຽວຂ້ອງໃນທະນາຄານພັດທະນາຊົນນະບົດຂອງພວກເຮົານີ້ ມາຖ່າຍຮູບເພື່ອເປັນທີ່ລະນຶກຄັ້ງທຳອິດ ໃບທຳອິດຂອງໂສມໜ້າໃໝ່ຂອງທະນາຄານພັດທະນາຊົນນະບົດຂອງພວກເຮົາ. ເຈົ້າ ຂໍອະນຸຍາດຮຽນເຊີນເດີເຈົ້າ ທາງອ້າຍນ້ອງ ທາງພະນັກງານທະນາຄານພັດທະນາຊົນນະບົດຂອງພວກເຮົາ. ເຈົ້າ ຂໍອະນຸຍາດຮຽນເຊີນເດີ. ແລະ ເປັນແນວໃດ ທ່ານຜູ້ຊົມທີ່ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດຢູ່ທາງບ້ານໃນຕອນນີ້ ເຈົ້າ ຫວັງວ່າທ່ານຄົງຈະເຫັນບັນຍາກາດການດຳເນີນພິທີເປີດໂຕທະນາຄານພັດທະນາຊົນນະບົດຂອງພວກເຮົາຢ່າງເປັນທາງການໄປແລ້ວ. ທ່ານກໍຈະເຫັນໄດ້ວ່າບັນຍາກາດງານຂອງພວກເຮົານີ້ມີຄວາມອົບອຸ່ນ ແລະ ເຕັມໄປດ້ວຍຄວາມຍິນດີກັບທາງທະນາຄານພັດທະນາຊົນນະບົດຂອງພວກເຮົາໃນມື້ນີ້. ເປັນແນວໃດເນາະ ທາງອ້າຍນ້ອງຂອງທາງທະນາຄານພັດທະນາຊົນນະບົດຂອງພວກເຮົາ? ຂໍອະນຸຍາດໃຫ້ທ່ານ ຂໍອະນຸຍາດເຊີນທ່ານຮີບຮ້ອນໃນການຈັດຖັນແຖວໜ້ອຍໜຶ່ງນະເຈົ້າ ເພື່ອຈະໄດ້ພາບງາມໆຮ່ວມກັບການນຳຂັ້ນສູງຂອງພວກເຮົາໃນມື້ນີ້ເຈົ້າ. ນອກຈາກນີ້ແລ້ວເນາະ ພວກຂ້າພະເຈົ້າເອງກໍເຊື່ອໝັ້ນວ່າ ທະນາຄານພັດທະນາຊົນນະບົດຂອງພວກເຮົານີ້ ກໍຈະປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ດັ່ງທີ່ທາງຮອງລັດຖະມົນຕີກະຊວງການເງິນ ເຊິ່ງຜູ້ກະເພິ່ນກໍເປັນປະທານສະພາບໍລິຫານຂອງທະນາຄານຂອງພວກເຮົາ. ເຈົ້າ ນອກຈາກນີ້ກໍຍັງມີທ່ານຮອງຜູ້ວ່າການເນາະເຈົ້າ. ຂໍອະນຸຍາດຮຽນເຊີນທາງການນຳຂັ້ນສູງຂອງພວກເຮົາ ພ້ອມດ້ວຍຄະນະນຳ ໃຫ້ກຽດຍັບຍ້າຍມາທາງດ້ານໜ້າຂອງໂລໂກ້ RDB ຂອງພວກເຮົາໜ້ອຍໜຶ່ງ ເພື່ອຄວາມໃກ້ຊິດກັບອ້າຍນ້ອງພະນັກງານຂອງພວກເຮົາໃນມື້ນີ້ ແລະ ການເກັບພາບຂອງພວກເຮົາໃນຄັ້ງນີ້ກໍຈະເປັນພາບທີ່ງົດງາມຂຶ້ນຕື່ມອີກເຈົ້າ. ຂໍຂອບໃຈທ່ານ. ເຈົ້າ ເຊິ່ງວ່າມາຮອດຕອນນີ້ ທາງການນຳ ແລະ ທາງຄະນະນຳຂອງທະນາຄານພັດທະນາຊົນນະບົດ ພ້ອມດ້ວຍອ້າຍນ້ອງຂອງທະນາຄານຂອງພວກເຮົາ ກໍຖືໄດ້ວ່າມີຄວາມພ້ອມແລ້ວເຈົ້າ. ທຸກໆທ່ານຍິ້ມໄວ້ເລີຍເດີເຈົ້າ ເພາະວ່າທີມງານຂອງພວກເຮົານີ້ມີທັງການບັນທຶກພາບ ແລະ ວິດີໂອ ເພື່ອທີ່ຈະນຳໄປເອົາໄວ້ເຜີຍແຜ່ ສ້າງຄວາມຍິນດີ ແລະ ນຳເອົາໄປໄວ້ໃຊ້ໃນອະນາຄົດ ໃນວັນຄົບຮອບຂອງພວກເຮົາໃນປີຕໍ່ໆໄປນັ້ນເອງເຈົ້າ. ໜຶ່ງ ສອງ ສາມ ຍິ້ມເລີຍເຈົ້າ ຍິ້ມເຈົ້າ ງາມຫຼາຍ. ຂໍສະແດງຄວາມຍິນດີ ແລະ ຕົບມືຊົມເຊີຍໃຫ້ທາງທະນາຄານພັດທະນາຊົນນະບົດຂອງພວກເຮົາ ທີ່ໄດ້ເປີດໂຕຢ່າງເປັນທາງການໃນຄ່ຳຄືນມື້ນີ້. ເຈົ້າ ຕ້ອງຂໍສະແດງຄວາມຍິນດີ ແລະ ຂໍສຽງຕົບມືຊົມເຊີຍດັງໆອີກຄັ້ງໜຶ່ງ. ເຈົ້າ ແລະ ຂໍຂອບໃຈຢ່າງສູງມາຍັງການນຳຂອງພວກເຮົາ ບໍ່ວ່າຈະເປັນການນຳຂັ້ນສູງ, ຄະນະນຳຈາກຫຼາກຫຼາຍພາກສ່ວນທີ່ໃຫ້ກຽດເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນໃນມື້ນີ້ ແລະ ພະນັກງານທຸກໆທ່ານຂອງທະນາຄານພັດທະນາຊົນນະບົດຂອງພວກເຮົາ ທີ່ວ່າໄດ້ຮ່ວມຍິນດີ. ເຈົ້າ ກໍເປັນພາບທີ່ວ່າງົດງາມ ແລະ ກໍມີຄວາມໝາຍທີ່ສຸດໃນພິທີສິລິມົງຄຸນຂອງພວກເຮົາໃນຄັ້ງນີ້. ກໍຕ້ອງຂໍຂອບໃຈມາຍັງບັນດາທ່ານ. ເຈົ້າ ຂໍອະນຸຍາດຮຽນເຊີນທ່ານພັກຜ່ອນດ້ານລຸ່ມເວທີ. ເຈົ້າ ບັນດາທ່ານທີ່ນັບຖື ແລະ ຮັກແພງ, ນັບແຕ່ນີ້ເປັນຕົ້ນໄປ, ພວກຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານ ແລະ ພະນັກງານທະນາຄານພັດທະນາຊົນນະບົດທົ່ວປະເທດ ກໍຕ້ອງຂໍຝາກຊື່ສຽງຮຽງນາມທະນາຄານພັດທະນາຊົນນະບົດ ໄວ້ໃນອ້ອມອົກອ້ອມໃຈທຸກໆທ່ານດ້ວຍ ແລະ ຂໍອວຍພອນໄຊອັນປະເສີດໃຫ້ແກ່ທະນາຄານພັດທະນາຊົນນະບົດ ທັງຄະນະນຳ ແລະ ພະນັກງານທຸກຖ້ວນໜ້າທົ່ວປະເທດ ຈົ່ງມີແຕ່ຄວາມສຸກຄວາມຈະເລີນ, ກ້າວໜ້າ, ກ້າວໄກ, ກ້າວໄປຕາມວິໄສທັດ. ຂໍໃຫ້ທະນາຄານພັດທະນາຊົນນະບົດ ຈົ່ງປະສົບຜົນສຳເລັດ, ດຳເນີນທຸລະກິດໄປດ້ວຍຄວາມລາບລື່ນ ແລະ ປະສົບພົບພໍ້ແຕ່ຜົນກຳໄລຈາກການດຳເນີນທຸລະກິດກິດຈະການດ້ວຍ. ເຈົ້າ, ບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ, ມາຮອດນີ້ ພິທີເປີດທະນາຄານພັດທະນາຊົນນະບົດຂອງພວກເຮົາກໍໄດ້ສຳເລັດຄົບຖ້ວນຕາມວາລະ ແລະ ສິ້ນສຸດລົງຢ່າງຈົບງາມກັນແລ້ວ. ເພື່ອເປັນການສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງການນຳຂັ້ນສູງ ແລະ ແຂກທີ່ມີກຽດທຸກໆທ່ານ ທີ່ໄດ້ເສຍສະຫຼະເວລາອັນມີຄ່າຂອງທ່ານນັ້ນ ເພື່ອເຂົ້າຮ່ວມເປັນສັກຂີພະຍານໃຫ້ແກ່ພິທີທີ່ມີຄວາມໝາຍຄວາມສຳຄັນຂອງພວກເຮົາໃນຄັ້ງນີ້ຢ່າງອົບອຸ່ນ. ສະນັ້ນ, ພວກຂ້າພະເຈົ້າທັງສອງຂໍອະນຸຍາດຕາງໜ້າໃຫ້ແກ່ບັນດາພະນັກງານທຸກຂັ້ນຂອງທະນາຄານພັດທະນາຊົນນະບົດໃນທົ່ວປະເທດ ຂໍກ່າວສະແດງຄວາມຂອບໃຈຈາກໃຈຈິງ ແລະ ຂໍອວຍພອນໄຊອັນປະເສີດມາຍັງບັນດາທ່ານທີ່ໃຫ້ກຽດເຂົ້າຮ່ວມພິທີໃນມື້ນີ້ ພ້ອມດ້ວຍທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດໃນຄັ້ງນີ້ຈາກທາງບ້ານ. ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ຊີວິດສ່ວນຕົວຂອງທ່ານ. ຂໍຂອບໃຈ. ມາຮອດນີ້ ພວກຂ້າພະເຈົ້າທັງສອງຂໍອະນຸຍາດຮຽນເຊີນທຸກທ່ານຮັບຊົມບົດຟ້ອນອວຍພອນ ເພື່ອເປັນສິລິມົງຄຸນໃຫ້ແກ່ພິທີເປີດທະນາຄານພັດທະນາຊົນນະບົດຂອງພວກເຮົາໃນຄ່ຳຄືນມື້ນີ້. ແລະ ພາຍຫຼັງຈາກສອງບົດຟ້ອນນີ້ຈົບລົງໄປແລ້ວ, ເຈົ້າ, ການຖ່າຍທອດສົດກໍຈະໄດ້ປິດລົງ ແລະ ຂໍອະນຸຍາດຮຽນເຊີນທ່ານຮ່ວມຮັບປະທານອາຫານຄ່ຳຮ່ວມກັນ ພ້ອມທັງຮ່ວມວາລະມ່ວນຊື່ນ ເພື່ອສະແດງຄວາມຍິນດີ ແລະ ເປັນສິລິມົງຄຸນໃຫ້ແກ່ພິທີເປີດທະນາຄານພັດທະນາຊົນນະບົດຂອງພວກເຮົາດ້ວຍ. ມາຮອດນີ້ ພວກຂ້າພະເຈົ້າທັງສອງ ສຸລິຍາ ໝື່ນວິເສດ ພ້ອມດ້ວຍຂ້າພະເຈົ້າ ອະນຸທິດາ ພົນສະຫວັດດີ ຂໍກ່າວຄຳວ່າ ສະບາຍດີ. ເຈົ້າ, ຕໍ່ໄປຂໍເຊີນບັນດາທ່ານຮັບຊົມບົດຟ້ອນອວຍພອນ ການຫັນເປັນທະນາຄານພັດທະນາຊົນນະບົດ. ຂໍເຊີນທ່ານຮັບຊົມໄດ້. ເຈົ້າ ບັນດາທ່ານ ແລະທີ່ຈົບໄປແລ້ວນັ້ນກໍແມ່ນບົດຟ້ອນອວຍພອນເພື່ອຄວາມເປັນສິລິມົງຄຸນແກ່ພິທີເປີດໂຕທະນາຄານພັດທະນາຊົນນະບົດຂອງພວກເຮົາໃນມື້ນີ້. ຕໍ່ໄປຂໍເຊີນທ່ານຮັບຊົມບົດຟ້ອນການຫັນປ່ຽນເປັນທະນາຄານພັດທະນາຊົນນະບົດ. ຂໍເຊີນທ່ານຮັບຊົມກັນເລີຍ.ທະນາຄານນະໂຍບາຍ ທ່ານທັງຫຼາຍຄົງຮູ້ດີ ຜ່ານມາ 18 ປີ ມີຜົນງານຢ່າງມາກມາຍ ແກ້ໄຂຄວາມທຸກຍາກ ຄວາມລຳບາກໃຫ້ຫ່າງຫາຍ. ທະນາຄານຊື່ນະໂຍບາຍ ຜົນງານຫຼາຍ ຊື່ສຽງກວ້າງໄກ. ພະນັກງານທຸກທົ່ວໜ້າ ຫຼັງສູ່ຟ້າ ໜ້າສູ່ດິນ ລົງສູ່ຮາກຖານທ້ອງຖິ່ນ ບ້ານເມືອງແຂວງໃຫ້ເຂົ້າໃຈ ບໍລິການດ້ານສິນເຊື່ອ ເພື່ອປະຊາໄດ້ນຳໄປ ລົງທຶນທຸລະກິດນ້ອຍໃຫຍ່ ດ້ວຍກົນໄກດອກເບ້ຍຕ່ຳ ໃຫ້ທຸກເປົ້າໝາຍ. ປ່ຽນແລ້ວເດີ ໂອ້ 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 ໂອ້. ທະນາຄານນະໂຍບາຍ ທ່ານທັງຫຼາຍຈຳໄວ້ນາ ປ່ຽນເປັນທະນາຄານພັດທະນາຊົນນະບົດທຸກແຫ່ງຫົນ ບໍລິການຮອບດ້ານສ້າງສາ ຊ່ວຍປະຊາໃຫ້ໄດ້ທຸກຄົນ ໃຫ້ພົ້ນຈາກຄຳວ່າຈົນ ທຸກເຜົ່າຊົນໃຫ້ຢູ່ດີມີແຮງ ພື້ນຖານບ້ານເມືອງຮອດແຂວງ ເຮົາຂໍເບິ່ງແຍງຕອບສະໜອງດ້ານການເງິນ. ທະນາຄານພັດທະນາຊົນນະບົດ ຂໍອາສາ ພະນັກງານຢູ່ແນວໜ້າ ສ່ວນຄອບຄົວຢູ່ແນວຫຼັງ ປະກາດທ່ານທັງຫຼາຍ ທະນາຄານນະໂຍບາຍປ່ຽນໃໝ່ແລ້ວນາ ຫັນເປັນທະນາຄານພັດທະນາຊົນນະບົດ ຈຳໄວ້ເດີທຸກຄົນ ຫັນເປັນທະນາຄານພັດທະນາຊົນນະບົດ ເຂັ້ມແຂງກ້າວໄປ. ປ່ຽນແລ້ວເດີ ໂອ້ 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 ໂອ້. ທະນາຄານນະໂຍບາຍ ທ່ານທັງຫຼາຍຈຳໄວ້ນາ ປ່ຽນເປັນທະນາຄານພັດທະນາຊົນນະບົດທຸກແຫ່ງຫົນ ບໍລິການຮອບດ້ານສ້າງສາ ຊ່ວຍປະຊາໃຫ້ໄດ້ທຸກຄົນ ໃຫ້ພົ້ນຈາກຄຳວ່າຈົນ ທຸກເຜົ່າຊົນໃຫ້ຢູ່ດີມີແຮງ ພື້ນຖານບ້ານເມືອງຮອດແຂວງ ເຮົາຂໍເບິ່ງແຍງຕອບສະໜອງດ້ານການເງິນ. ທະນາຄານພັດທະນາຊົນນະບົດ ຂໍອາສາ ພະນັກງານຢູ່ແນວໜ້າ ສ່ວນຄອບຄົວຢູ່ແນວຫຼັງ ປະກາດທ່ານທັງຫຼາຍ ທະນາຄານນະໂຍບາຍປ່ຽນໃໝ່ແລ້ວນາ ຫັນເປັນທະນາຄານພັດທະນາຊົນນະບົດ ຈຳໄວ້ເດີ.